ເອົາ ໂອເຄ ສະບາຍດີອີກຄລິບເນາະທຸກຄົນ. ດຽວພາເລາະເຂົ້າມາທາງວັດ ຊິສອດອອກໄປທາງນີ້ບາດນີ້. ເອົາເຂົ້າມາເຊົາຢູ່ວັດນີ້ລະ ອອກໄປເລາະເບິ່ງໂຊນເບື້ອງເຂົາເຈົ້າຂາຍເຄື່ອງເນາະ. ໂອ້ຍ ເຂົາເຈົ້ານັ່ງກິນອາຫານຢູ່ໃນນີ້ເນາະ. ຊື້ແລ້ວກໍມານັ່ງກິນ. ດຽວເຮົາອອກໄປເລາະອີກວັດໜຶ່ງທຸກຄົນ. ນີ້ເຮົາເຂົ້າມານີ້ເປັນວັດ ຂາຍປີ້ງຂາຍເປີ້ງຢູ່ນຳອັນນີ້ເນາະ. ບັນຍາກາດສົດໆຢູ່ໃນວັດ ປີ້ງໄກ່ ປີ້ງເອັນ ເຂົ້າປຸ້ນ ໝໍ້ງ່າຍໆຢູ່ແບບນີ້ເລີຍ ເຂົ້າປຸ້ນກະທິ ນີ້ເນາະ. ດຽວເຮົາເລາະໄປເບິ່ງ ລົງໄປທາງວັດນີ້ ລົງໄປທາງນີ້ບາດນີ້. ບັນຍາກາດໃນຍາມແລງ ຕອນນີ້ປະມານ 4 ໂມງແລງ. ຈະໄປເບິ່ງບັນຍາກາດຢູ່ທີ່ໂຊນເຂົາເຈົ້າຂາຍເຄື່ອງ ເສື້ອຜອກເສື້ອຜ້າພຸ້ນ ເບິ່ງບັນຍາກາດເນາະ. ໄປຣີວິວເບິ່ງຕອນສວຍໆແບບນີ້ຈະເປັນຈັ່ງໃດ. ເລາະລົງໄປນີ້ເຂົາເຈົ້າຂາຍນ້ຳຂາຍນ້ຳ. ເລາະຈາກວັດນີ້ ເຕັນອັນນີ້ແມ່ນຄູບາເພິ່ນມາແຕ່ທາງຕ່າງແຂວງເນາະ ເພິ່ນຈະມາພັກຢູ່ນຳວັດບໍລິເວນໃກ້ຄຽງເດີ່ນພະທາດຫຼວງນີ້. ນອນພັກຢູ່ນີ້ ໃສ່ບາດມື້ເຊົ້າເນາະ ແຕ່ວ່າໃສ່ບາດແລ້ວລະນີ້. ມື້ແລງກະຈູດພຸຈູດຫຍັງ ແລ້ວກະຖືວ່າຈົບພິທີລະ. ຂັ້ນຕອນສຸດທ້າຍລະ ມື້ແລງເນາະ. ນີ້ເຮົາເຂົ້າມາທາງນີ້ເປັນວັດທຸກຄົນ ມາເລາະເບິ່ງທາງນີ້ໄປ ກ້ຽວອອກໄປໃຫ້ມັນໄດ້ເຫັນທຸກຈຸດທຸກບ່ອນ. ຊື້ຄັນເນີ້ຍ ງານບຸນບ້ານເຮົາ ເປັນກຸຕິ. ນີ້ຄູບາເພິ່ນມາພັກມາເຊົານອນຢູ່ຕາມອັນນີ້ ມາແຕ່ຕ່າງແຂວງເນາະ. ຢູ່ນີ້ຈະເປັນມີພະພຸດທະຮູບປາງນອນຢູ່ນີ້. ອັນນີ້ເປັນສິນໄຊເດ້. ຫຼາຍຄົນຫຼາຍທ່ານຍັງບໍ່ເຫັນ ຍັງບໍ່ໄດ້ເຂົ້າມາເຫັນເດ້ນີ້. ໂອ້ ເດັກນ້ອຍໄຫ້ ໄຫ້ແລ້ວ. ນີ້ເລາະມາທາງນີ້ເບິ່ງ. ໂອ້ ນີ້ ເບື້ອງນັ້ນເປັນອົງພະທາດຫຼວງເນາະ. ມາເບື້ອງນີ້ເປັນພະພຸດທະຮູບປາງນອນ. ບາງຈຸດບາງບ່ອນ ທ່ານຜູ້ຊົມກໍຍັງບໍ່ໄດ້ເລາະເຂົ້າມາ. ນີ້ ເອົາ ອີກຄລິບໃນແລງມື້ນີ້ເນາະ. ຍັງຖ່າຍຕອນແລງເພິ່ນແຫ່ນັ້ນທຸກຄົນເອີຍ ແຫ່ນະ ໂອ້ຍ ແຫ່ຈູດບັ້ງໄຟຫັ້ນນະ. ເຈົ້ານາຍເພິ່ນກໍຂາຍຄົວໝອກຄົວໝີ່ ຕຳລູກຊອກລູກຊີ້ນ. ອໍ ມື້ນີ້ບໍ່ໄດ້ຕຳ ມື້ນີ້ນະ. ອໍ ເພິ່ນບໍ່ໄດ້ຕຳ ວ່າຊັ້ນ. ແມ່ຕູ້ລະໝົດໄດ້ເຈັບຫົວລະຕີໜຶ່ງທີ. ຍ່າງຂຶ້ນໄປເບິ່ງໂຊນຂາຍເຄື່ອງອັນພຸ້ນ. ຕຳບັກຫຸ່ງ ນັກທ່ອງທ່ຽວເພິ່ນມາ. ໂອ້ ແຂກທົວເດ້ ແຂກທົວ ແຂກຢູໂຣບ. ໂອ້ ແຂກຕ່າງປະເທດມາຫຼາຍເລີຍ ແຂກທົວເນາະ. ເພິ່ນກໍໃສ່ເສື້ອຜ້າສະໂດ້ງໃສ່ນີ້ມາທ່ຽວເນາະ ບຸນບ້ານເຮົາເດີບໍ່. ອໍ ທາງນີ້ຂີ່ລົດສອບລົດຊິງ ຄົນຍັງບໍ່ຫຼາຍ. ມື້ເຊົ້ານີ້ ລໍຖ່າຍຕອນນັ້ນເພິ່ນ ເນາະ ສະນັ້ນແລ້ວ ນັ້ນນະ ຢາກໃຫ້ເກີດຂຶ້ນກັບທ່ານໃດກໍຂໍໃຫ້ ເດ້ ອັນນີ້ກໍຂາຍ ວ່ານີ້ແຫຼະ ຂາຍເຄື່ອງຂາຍຂອງຢູ່ເຂດນີ້ ເນາະ ໃນເວລາທີ່ຊື້ເຄື່ອງຊື້ຂອງ ຂໍໃຫ້ທຸກທ່ານມີສະຕິນຳກັນຕື່ມເດີ ແລະກະເປົາເນາະ ກໍໃຫ້ພາຍປ່ຽງມາທາງດ້ານໜ້າກັນແດ່ ບໍ່ວ່າທ່ານຍິງທ່ານຊາຍເນາະ ແລະນອກຈາກນັ້ນກໍຮັກສາລູກເຕົ້າຂອງບັນດາທ່ານໃຫ້ດີເນາະ ຫຼືວ່າມານຳກັນເນາະ ພັດຫຼົງກັນນີ້ໃນຄ່ຳຄືນ ບັນຍາກາດໂລ່ງຕາສວຍ ມີຫຼາຍທ່ານເນາະ ບໍ່ສະເພາະແຕ່ເດັກນ້ອຍ ແລະຜູ້ໃຫຍ່ເຮົາກໍຫຼົງເນາະ ເນື່ອງຈາກວ່າບັນດາມວນຊົນເນາະ ທີ່ເຂົ້າມາເລາະທ່ຽວ ບັນຍາກາດບຸນບ້ານເຮົາທຸກຄົນ ໃນແຕ່ລະຄ່ຳຄືນນີ້ ກັນຢ່າງໜາແໜ້ນເນາະ ຈາກ ມື້ເຊົ້ານີ້ເພິ່ນໃສ່ບາດຢູ່ຕາມອັນນີ້ເຕັມ ເພື່ອຈະບໍ່ເຮັດໃຫ້ມີການພັດຫຼົງກັນເນາະ ກໍຂໍໃຫ້ມີສະຕິນຳກັນເນາະ ຈັບມືຖືແຂນກັນ ເປັນການດີເນາະ ຫຼືວ່າບັນດາລູກນ້ອຍຂອງບັນດາທ່ານເດີເນາະ ໃຫ້ເອົາໃຈໃສ່ກັນເດີ ໂດຍສະເພາະກັບຜູ້ປົກຄອງເນາະ ໃຫ້ຈົດຊື່ເນາະ ເບີໂທລະສັບ ມາຈາກບ້ານໃດ ເມືອງໃດ ແຂວງໃດ ກໍເປັນການດີເນາະ ໃຫ້ຂໍ້ມູນລະອຽດເນາະ ເພື່ອວ່າມີການພັດຫຼົງກັນ ທາງເຈົ້າໜ້າທີ່ກໍຄືທີມງານປະຊາສຳພັນຂອງເຮົາຈະໄດ້ມີການຕິດຕໍ່ຫາຜູ້ປົກຄອງໃຫ້ງ່າຍຂຶ້ນເນາະ. ບໍ່ມີກະດອນຄິດວ່າ ດອນຄິດວ່າຄືດອນບໍ່ເວົ້າວ່າ ອັນນີ້ອອກເລີຍ ມີແຕ່ບ້ານດອນດູ ດອນດູ ອັນນີ້ກໍແມ່ນດອນດູ ຈຳປາສັກເດີ ດອນດູນະຄອນຫຼວງ ເຊິ່ງອາດຈະພວກນະຄອນຫຼວງວຽງຈັນ ໂມທະນາສາໃນ ເປັນປັດໄຈ 200,000 ກີບ ສາທຸ. ແມ່ອອກຈັນທະຈອນ ຄັນບໍ່ແມ່ອອກກໍພໍ່ອອກນີ້ລະ ເພາະວ່າມັນບໍ່ມີຄຳນຳໜ້າ ເນາະ ປານໃດເນາະ ພໍ່ອອກບໍ່ ພໍ່ອອກຈັນທະຈອນ ຊື່ຈັນທະຈອນ ຖ່າຍຮູບ ໂອ້ ຖ່າຍດ້ານລ່າງຢູ່ນີ້ເລີຍ ຖ່າຍດ້ານລ່າງພ້ອມເລີຍ ຖ່າຍແລ້ວໄດ້ຮູບພ້ອມ ຖ່າຍແລ້ວລໍຖ້າເອົາໄດ້ເລີຍ. ໂອ້ຍ ເພິ່ນລ້ຽງນົກກະຈອກນ້ອຍ ນົກກະຈອກໄດ້ນີ້ໄດ້. ໂອ້ ເຂົາເຈົ້າຍັງເຂົ້າໄປຢູ່ເດ້ ບໍ່ທຳມະດາໄດ້ ວຽນທຽນໄປຫຍັງບໍ່ ຂໍລົງນີ້ເດີພໍ່ເດີ ກາບໄຫວ້ບູຊາເນາະ ສາທຸ ອະທິຖານເອົາດີໆເດີ. ເພິ່ນກໍຂາຍໝາກບອກໝາກເບັງຢູ່ຕາມອັນນີ້ ດອກໄມ້ທູບທຽນນະ ອຸອາກມຸມານມຸມາ ເພິ່ນມາກັບລູກຊາຍ ເອົາ ພໍ່ອອກຈັນທະຈອນ ຢູ່ບ້ານທົ່ງວາ ທົ່ງນາປີ ທົ່ງນາໝີ ທົ່ງນາໝີ ມີຮີດມີຍຸງ ປຸງຈິດຈັນ ນ້ຳມັນໝາກຫຶງແຫ່ ມີໝົດທຸກຢ່າງເນາະ. ໂອ້ຍ ຜູ້ໃດມີພວກນີ້ເດີ ເອົາໄປຄືນ ຜູ້ໃດມີຕັບ ຜູ້ໃດມີຮີດຍຸງ ຜູ້ໃດມີປຸງຈິດຈັນ ເອົາມາໃຫ້ອາດຕະມາແດ່ ເປັນຢາອາຍຸວັດທະນະ ຂອງຫາຍາກ. ໂຊນນີ້ເຂົາເຈົ້າເຊົ່າຊຸດຢູ່ນີ້ ເຊົ່າຊຸດແລ້ວກໍເຂົ້າໄປໃນ ດຽວມື້ແລງເຂົາຈະເຂົ້າໄປອີກເບິ່ງເນາະ ເຂົ້າໄປໃນບ່ອນເຮືອນນະພາ. ຕອນນີ້ປະມານ 4 ໂມງແລງທຸກຄົນ. ອັນນີ້ຂາຍເສື້ອຜອກເສື້ອຜ້າເດີ ເຊົ່າຊຸດເຊົ່າຫຍັງໄປຕາມນັ້ນ ອາຫານການກິນກໍມີ. ໂອ້ ແຕ່ກ່ອນຮ້ານນີ້ເຊົ່າຊຸດຫຼາຍເດ້ ແຕ່ກ່ອນຕົວນີ້ ປີນີ້ກໍມີຄືກັນເນາະ. ບັນຍາກາດທຸກຄົນເອີຍ ດ້ານຫຼັງ ອັນນ່າ ພະທາດຫຼວງ. ເລາະເບິ່ງບັນຍາກາດສົດ. ເຂົ້າໄປໃນນີ້ 10,000 ກີບ. ດຽວມື້ແລງເຂົ້າໄປເບິ່ງວ່າຄົນຫຼາຍບໍ່ ຖ້າໄດ້ເຂົ້າໄປ. ມື້ແລງນີ້ຄ່ຳຄືນສຸດທ້າຍແລ້ວ. ໂອ້ ບັນຫາຂີ້ເຫຍື້ອນີ້ເນາະທຸກຄົນເອີຍ ຕ້ອງໄດ້ດັດຈາກພື້ນຖານຂອງບຸກຄົນພຸ້ນແຫຼະ ມັນຈຶ່ງຈະແກ້ໄຂໄດ້ທຸກຄົນ. ທີ່ແຂກຕ່າງປະເທດເພິ່ນມາເລາະແບບນີ້ ມັນເຫັນແບບນີ້ມັນບໍ່ຢາກງາມເນາະ. ຍ້ອຍສາຍຄຳ ຫຼື ປອຍສາຍຄຳນີ້ນະ ໃສ່ບາດມື້ເຊົ້າແລ້ວມັນເລີຍຫຼາຍແບບນີ້. ໂອ້ຍ ຈະຜູ້ຜູ້ສີຊອຍ ຍ້ອຍໃຫ້ຂະຍອນເນາະ. ບ້ານໂພນງາມ ເມືອງໄຊທານີ ນະຄອນຫຼວງວຽງຈັນ ໂມທະນາ. ແຕ່ວ່າກາງຄືນມາເພິ່ນກໍອະນາໄມເນາະ ແບບແລ້ວບຸນແລ້ວ ມື້ເຊົ້າມາເພິ່ນອະນາໄມ ແຕ່ມື້ເຊົ້ານີ້ກໍອະນາໄມແລ້ວ ວັນນີ້ຄົນມາໃສ່ບາດຫຼາຍນະ. ໂອ້ ຜູ້ສາວນະ. ໂອ້ ອາຈານສີສຸກ ໂດຍ ແລ້ວລະບໍ່ ໃສ່ບາດແລ້ວມັນຮົກເນາະ ອະນາໄມບໍ່ທັນ. ຫຼືວ່າສະຫຼອງແລ້ວບໍ່ ບໍ່ມົດ ຂ້ານ້ອຍແດ່ບໍ່ ເນາະ ກໍໄດ້ເນາະ ໄປທີ່ນະ ເພິ່ນສ້າງສິມງາມໆເນາະ ອະນຸໂມທະນາສາທຸ ມາຈາກບ້ານເກີນເດີ ອາຈານສີສຸກນີ້ເດີ ເປັນເຈົ້າອະທິການວັດ ເປັນຄູສອນພາສາບາລີ ບາລີລວງເຈັດ ລວງເຈັດຂອງຜູ້ດຳເນາະ ໂມທະນາທ່ານໃຫ້ເປັນປັດໄຈ 100,000 ກີບ ເອົາ ສາທຸ ຂ້ານ້ອຍ ເພິ່ນວ່າຄົນເຮົານີ້ບໍ່ໄດ້ມີເຂດຫ້າມກັນ ບໍ່ປະຕູໃດ ປານນີ້ ທາງໃດ ບໍ່ວ່າໃຜທັງສິ້ນ ວ່າຈະຍິນດີດ້ວຍ ປານໃດ ແຈກໃຈ ຄຸນຈະມີທີ່ສຸດ ເຈົ້າຜູ້ເຈົ້າສາວນັ້ນ ບັນຍາກາດຕອນສວຍໆ ປະມານນີ້ແຫຼະ. ກ່າວຂໍອະນຸໂມທະນາບຸນເນາະ ແລະ ພະເຈົ້າຂອງທ້າວໄຊຍະສອນ ຜູ້ສາວເຂົາເຈົ້າສຸກມັນ ສຸກແມ່ຕູ້ມາທ່ຽວເນາະ. ນອກຈາກນັ້ນກໍມີທາງສັດທາ ນາງລາວັດ ນາງລາວັດເພັດ ນີ້ວັດນີ້ເຈົ້າເຮັດບ່ອນຖ່າຍຮູບຖ່າຍຫຍັງນຳ ເຂົ້າໄປກາບໄຫວ້ບູຊາ ມັດຂໍ້ຕໍ່ແຂນໄດ້. ແລ້ວກໍມີສັດທາຂອງທ້າວກຽດ ສັກ ເຈົ້າມາຖ່າຍຮູບ ຄຳສີມົງ ມາຈາກດົງມຽງ ເຊັ່ນດຽວກັນ ໂມທະນາອີກ ເປັນຈຳນວນປັດໄຈ 40,000 ກີບ ສາທຸ ໝັ້ນຍືນ ໝັ້ນຍືນເດີ ໃຫ້ມີຄວາມສຸກຄວາມຈະເລີນ ການປຸງບຸນເຮືອນ ມື້ນີ້ມື້ພິເສດເນາະ ເປັນມື້ສະເຫຼີມສະຫຼອງສຸດທ້າຍ ມື້ແລງ ຜູ້ສາວຊື້ນ້ຳ ຈະມີພິທີປັດກະຖິນ ວຽນທຽນເນາະ ແລ້ວກໍມີການຈູດບັ້ງໄຟປະເພນີເນາະ ການອະນຸໂມທະນາເນາະ ຈາກຜູ້ໃດຜູ້ໜຶ່ງ ຮອດ 4 ໂມງປາຍ ມື້ນີ້ກໍຖືວ່າຄູອາຈານຄະນະສົງເຮົາກໍກຳລັງທະຍອຍລົງມາຕາມຈຸດໜ່ວຍຂອງຕົນເນາະ ເພື່ອມາປະດິດສະຖານນຳກັນທຸກການຍາດໂຍມ ບັນຍາກາດສົດໆ ຈົນຮອດ 6 ໂມງ ຈັກໜ້ອຍກໍຄົນກໍມາຫຼາຍ ແຕ່ວ່າມື້ນີ້ຊ່ວງຄ່ຳນີ້ຊິຍາວແດ່ເນາະ ຊ່ວງເວັນກໍຊິສັ້ນໜ້ອຍໜຶ່ງ ອີງໃສ່ ຄົນຈັກໜ້ອຍກໍເລີ່ມມາຫຼາຍເດ້ ຄວາມຮ້ອນເນາະ ສະນັ້ນຖືວ່າຄູບາອາຈານກໍໄດ້ມາປ່ຽນກັນ ໃຫ້ເປັນຈຸດເນາະ ເປັນຫົວເປັນໜ່ວຍ ການຂໍຈະເລີນພອນເນາະ ຍາດໂຍມເນາະ ມື້ແລງກໍຊິມີການສະແດງສິລະປະເນາະ ວັນນະຄະດີເນາະ ຍາດໂຍມ ນີ້ເປັນຮ້ານຂາຍເຂົ້າຂາຍນ້ຳ ໄດ້ເນາະ ທາງໃນຄະນະກຳມະການ ອະນຸກຳມະການວັດພະທາດຫຼວງເນາະ ກະຖືວ່າ ຍາດໂຍມພວກເຮົາກໍຢາກຖ່າຍຮູບເນາະ ກັບວັດພະທາດຫຼວງ ແຕ່ກໍຈະໄດ້ຄວາມໄດ້ ແລະ ກໍໄດ້ຄວາມສົນທະນາ ເຄື່ອງປະດັບ ເຄື່ອງແຕ່ງກາຍແມ່ຍິງ. ໄປຫາເລາະທາງໜ້ານີ້ ຊອດອອກພຸ້ນແຫຼະ. ໂອ້ ໂຊນນີ້ເຮົາກໍຍັງບໍ່ໄດ້ເຂົ້າ ເຂົ້າເບິ່ງເນາະ. ຂາຍຂອງຢູ່ຂອງກິນເນາະ. ມີຮົ່ມເຢັນຢູ່ເດ້ແຖວນີ້ນະ. ນີ້ກອງຕົ້ນໄມ້ໃຫຍ່ນີ້ ຂາຍລູກສອບລູກຊີ້ນ. ອີກສ່ວນໜຶ່ງຂອງງານບຸນທາດຫຼວງວຽງຈັນ ອາຫານການກິນເນາະ. ເຂົ້າໜຽວ ກິນລູກຊີ້ນໂບໂອ. ໂອ້ ມາແຕ່ໂບໂອເດ້ນີ້ ໂບໂອຈະໄດ້ໂມ້ແລ້ວເນາະ. ໂອ້ ບ່ອນນັ່ງຫຼາຍທຸກຄົນເດ້ແຖວນີ້. ເຂົ້າປອກເຂົ້າປຸ້ນກໍມີ ນັ່ງຢູ່ຕາມຕົ້ນໄມ້ຕາມອັນນີ້. ຄືລາວກໍນັ່ງກິນຢູ່ໃນນີ້ແຫຼະ. ນີ້ດຽວພາໄປເບິ່ງທາງໜ້າ ເພິ່ງແທ້ເດ້ ເພິ່ນເຮັດຢູ່ທາງໜ້າ ເບິ່ງເດີ ໄປເບິ່ງ ເພິ່ນແຫ່ມື້ວານນີ້ບໍ? ໂອ້ ຫຼາຍຢ່າງຂອງກິນ. ກໍມາ ນີ້ຕົ້ນເຜິ້ງແທ້ທາງໜ້າ ນອນນຳແມ່ຕູ້ໄດ້ເນາະ ບອກໃຫ້ ແລ້ວມັນເປັນຂະໜາດເດີໂຍມແມ່ ແລ້ວກໍມີສາຍລາຊະທານອອກກອງແກ້ວ ຈຳປາວົງ ເຂົ້າໜຽວ ມາຈາກໜ້າງານ ໜຶ້ງຢູ່ນີ້ ຂາຍຢູ່ນີ້ເລີຍ ນະຄອນຫຼວງວຽງຈັນ ໂຄສະນາ 100,000 ກີບ ໜຶ່ງໝາກຄະແນນ ຢູ່ດີມີແຮງ ນີ້ທາງໜ້ານີ້ເພິ່ນ ມີຄວາມສຸກຄວາມຈະເລີນ ພວກລູກຊີ້ນຂາຍເຂົ້າມາໃນນີ້ເຕັມເນາະ ຕຳເຕີມ ວັດທາດຫຼວງເໜືອນີ້ ແຕ່ຜູ້ໃດຊິໄປແຫ່ ໄປແຫ່ວຽນທຽນ ບໍ່ທັນມີດອກໄມ້ ຈະເລີນພອນ ແລະ ມາບູຊາເອົານຳແມ່ຕູ້ເດີ ທາງຂາດຕົກນີ້ເດີ ຂາດຖາມນີ້ເນາະ ຕາມກຳລັງສັດທາເດີ ອັນນີ້ເປັນເຜິ້ງແທ້ເລີຍນີ້ ແມ່ອອກໂມ່ເທົ່າໃດເພິ່ນເອົາ ເພິ່ນຮັບເບິດເນາະ ທາງແມ່ຕູ້ເພິ່ນບໍລິການໃຫ້ ໂມ່ຫຼາຍ ກໍຖືວ່າ ກໍຕາມກຳລັງສັດທາເນາະ ບໍ່ມີລາຄາໃຫ້ຍາດໂຍມເດີເນາະ ເຜິ້ງແທ້ໆ ແລະກໍຂໍອະນຸໂມທະນາບຸນ ເຜິ້ງສົດໆເລີຍ ແມ່ອອກນອນ ແມ່ອອກມອນບໍ ແມ່ອອກມອນ ພົນລະມິດເນາະ ມາຈາກໜອງພະຍາ ເມືອງໄຊທານີ ນະຄອນຫຼວງ ໂຄສະນາປັດໄຈ 50,000 ກີບ ສາທຸ ໝັ້ນຍືນ ໝັ້ນຍືນເດີໂຍມເດີ ຢູ່ດີມີແຮງ ເຮັງໆ ປັງໆ ລວຍໆ ເດີເນາະ ເອົາ ປະຊາສຳພັນອີກເທື່ອໜຶ່ງເນາະ ຜູ້ໃດມີສັດທາ ຊິບູຊາດອກໄມ້ເດີ ຢູ່ຂ້າງຜາມໄຊ ມີດອກໄມ້ໃຫ້ບູຊາຕາມສັດທາເດີ ແມ່ອອກເດີເນາະ ບູຊາຕາມສັດທາ ເອົາໄປນ້ອມໄຫວ້ບູຊາອົງພະທາດໂລກະຈຸລາມະນີເຈດີເນາະ ສາມາດບູຊາໄດ້ຕາມກຳລັງສັດທາເດີເນາະ. ຍາດໂຍມທີ່ມາໂຄສະນາບຸນແລ້ວເນາະ ຢາກມັດຄໍຕໍ່ແຂນກໍຈະເລີນພອນໄດ້ເດີເນາະ ມັດຄໍຕໍ່ແຂນກໍໄດ້ເດີເນາະ ມາໄດ້ຖ່າຍຮູບກັບພະອາຈານເພິ່ນຈະເລີນພອນ ງານອອກຕົວແທ້ 100% ເນາະ ເຮົາເລາະອອກໄປທາງນັ້ນພຸ້ນຕໍ່ລະ ເອົາ ໄປທາງນີ້ຕໍ່ບາດນີ້ນະ. ໄປເບິ່ງເຄື່ອງສິນຄ້າ ໂຊນເຂົາເຈົ້າຂາຍເສື້ອຜ້າເປັນຈັ່ງໃດເນາະ ໄດ້ຂາຍດີຢູ່ບໍ່? ມື້ນີ້ມື້ສຸດທ້າຍແລ້ວເດ້ ເລແບບໃດແບບໃດເນາະ ດຽວໄປເບິ່ງເນາະ. ແຕ່ວ່າກາງຄືນນັ້ນເຮົາຈະໄປຖ່າຍເວທີກາງກ່ອນເນາະ ຖ່າຍເວທີກາງແລ້ວຈຶ່ງມາຖ່າຍອັນເພິ່ນຈູດບັ້ງໄຟໃຫ້ຜູ້ຫັ້ນ ປີ້ງປູປີ້ງປາ ຂໍ້ໝໍ້ຂໍ້ໝີ່ ຂໍ້ປອກ ເຂົ້າປຸ້ນ ປີ້ງເປັດປີ້ງໄກ່. ໄຂ່ນອກໄຂ່ລູກ ເອົາແລ້ວນະ ເອົາແລ້ວ ຈ່າຍເງິນ ສາມໜ່ວຍ ໄປ ລໍເບິ່ງບັນຍາກາດສົດໆໄປເນາະ. ປີ້ງປາ ປີ້ງປາ ປີ້ງໄກ່ ປີ້ງເປັດ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ມີອາຍຸວັນນະສຸຂະພະລະ ອາຫານການກິນເຍອະແຍະເລີຍ. ອາຍຸຍືນຍາວໝັ້ນພັນປີ ຢ່າໄດ້ວັນເດີ ວັນນະກໍມີ ວັນນະຂຽວວັນງາມ ສຸຂະກໍມີຄວາມສຸກ ກຳລັງກາຍກຳລັງໃຈ ສາວນັກຮຽນ ອຸປະສັກຕ່າງໆໃຫ້ພົ້ນຜ່ານໄປດ້ວຍ. ນີ້ເພິ່ນປີ້ງຢູ່ນີ້ແບບນີ້ເລີຍເດ້. ອະນຸໂມທະນາບຸນ ມາຈາກປະເທດຝຣັ່ງກໍໄດ້ເນາະ ບໍ່ວ່າຢູ່ປະເທດໃດກໍບໍ່ກັບມາຢູ່ປະເທດລາວເນາະ. ມາຢ້ຽມມາຢາມຕາມຂ່າວ ການທີ່ເລື່ອງຂອງເຮົາເອງເດີ. ໂອ້ ເອົາໄດ້ ໄດ້ ໄດ້ເນາະ ມາຢ້ຽມຢາມ ຖາມຂ່າວເລື່ອງລະຫວ່າງເຮົາເປັນແນວໃດ. ໂອ້ ຫຼາຍຢູ່ອັນກິນ ເຂົ້າປຸ້ນ ໂອ້ ເບິດເລີຍ. ໄດ້ຂາຍດີຢູ່ເດ້ ຕອນເຊົ້າຫັ້ນໄດ້ຂາຍເນາະ ເຂົາເຈົ້າໃສ່ບາດແລ້ວ ແລ້ວເຂົາເຈົ້າມາກິນນັ້ນນະ. ເສົາ ພູມໃຈໃນຄວາມເປັນຊາດ ພູມໃຈໃນ ເບຍອອກເບຍລາວ. ແຕ່ການດຳເນີນຊີວິດ ເຮົາຊິໄປດຳເນີນຊີວິດຢູ່ໃສກໍໄດ້ ໄປຢູ່ໃສກໍໄດ້ ເພາະວ່າ ຄ່ອຍຍ່າງຄ່ອຍເລາະໄປນີ້ເລີຍທຸກຄົນ ເບິ່ງບັນຍາກາດ. ມື້ນີ້ ອັນນີ້ເປັນຕອນສວຍຂອງວັນທີ 5 ເນາະ ເດືອນ 11 2025 ມື້ສຸດທ້າຍຂອງງານບຸນພະທາດຫຼວງວຽງຈັນເນາະ. ເປັນບັນຍາກາດໃນຕອນສວຍໆ 4 ໂມງແລ້ວ ບໍ່ສວຍແລ້ວເດ້. 4 ໂມງແລງແລ້ວ ຄ່ຳແລ້ວ. ເອົາມາເລີຍ ໂອ້ ຕິບເຂົ້າໜຽວ. ໂອ້ ສາວສິລະປະນີ້. ເສື້ອຜອກເສື້ອຜ້າ 35,000 ກີບ ເສື້ອຍືດເນາະ. ອັນນີ້ມັນແມງທອດນະ ແມງໄມ້ ຈີ່ດອກຈີ່ລີດ. ບາງຄົນນີ້ບໍ່ຮູ້ເດ້ ກິນແບບໃດ ບາງຄົນກໍບໍ່ກ້າກິນເນາະ. ບັດກິນແລ້ວກໍຕິດໃຈ. ເລາະຕອນນີ້ພໍດີ ຄົນບໍ່ຫຼາຍ. ມາຈັກໜ້ອຍມາແລ້ວ ໂອ້ ຄົນຫຼາຍ. 5 ໂມງ 6 ໂມງ ໄປ 6 ໂມງແລ້ວ ຄົນເລີ່ມທະຍອຍມາ. ມື້ນີ້ແຮ່ງຫຼາຍກວ່າມື້ວານນີ້ ມື້ສຸດທ້າຍແລ້ວມື້ນີ້. ມັນຍົກແກ້ວຂຶ້ນບໍ່? ຂຶ້ນບໍ່? ອຶບ ບໍ່ໄດ້ແລ້ວ ຕັ້ງໃໝ່. ອັນນີ້ເຈົ້າຂອງຮ້ານມັນຫຼິ້ນເອງຕິ. ອຶບ ບໍ່ໄດ້. ໂອ້ຍ ນີ້ມີຕົ້ນໂພທຸກຄົນເອີຍ ນີ້ ຕົ້ນໂພ. ໂອ້ ມີຕູ້ເກມແບບນີ້ນຳ. ຈັບ ອຶບ ບໍ່ໄດ້. ນີ້ຍິງກະປ໋ອງກໍມີ. ແຕ່ວ່າອັນສາວນ້ອຍຕົກນ້ຳມັນບໍ່ມີຄືແຕ່ກ່ອນເດ້ ເພິ່ນບໍ່ໃຫ້ເຮັດເນາະ. ປີນີ້ເພິ່ນບໍ່ໃຫ້ເຮັດ ເພິ່ນຫ້າມປີນີ້. ມັນເປັນການແບບ ແຕ່ງໂຕໂປ້ເປືອຍນະ ເວົ້າໄປລະ ເພິ່ນບໍ່ໃຫ້ເຮັດປີນີ້. ມື້ງານບຸນອອກພັນສາເຫັນເຮັດຢູ່ເນາະ. ເບຍລາວມັນຫຼາຍເລີຍ ແຕ່ລະຮ້ານນີ້ຂາຍໝົດ ເບຍລາວ ຜະລິດຕະພັນແບບ ອັນນ່າ ເຄື່ອງກິນດື່ມ. ອອກໄປໂຊນນີ້ ອັນນີ້ຍັງໄປພຸ້ນເນາະ. ອອກໄປລອບໂຊນໜຶ່ງທາງໜ້າເຮົານີ້ເປັນໂອທັອບສິນຄ້າ ບໍ່ແມ່ນໂອທັອບ ເອີ້ນຫຍັງ ນີ້ອາຫານ ໂອດອບ ແລ້ວ ໄປເບິ່ງ. ເຂົ້າຈອກ ເຂົ້າຈີ່ ປີ້ງເຂົ້າ ປີ້ງບາບີຄິວ ໄມ້ໜຶ່ງ 15,000 ກີບ. ຖ່າຍຮູບ ອໍ ນີ້ກະແລັມ ກະແລັມ 15,000 ກີບ ກະແລັມ. ໂຊນອາຫານການກິນໂຊນນີ້. ປີ້ງໄກ່ບໍ່? ປີ້ງໄກ່ ຕຳ ໄຂ່ຫຼອກໄຂ່ລຸເນາະ. ໄປ ມາເລາະເບິ່ງໂຊນອັນນີ້ນີ້ ເຂົ້າຫຼາມ ໂຊນເຂົາເຈົ້າຂາຍເສື້ອຜ້ານີ້. ໂອ້ ເຮົາເບິ່ງນີ້ຄົນ ຍຸ່ມຊື້ຫຼາຍຢູ່ເດ້ນີ້ ນີ້ 80 ພັນກີບ. ເຂົາເຈົ້າເປົ່າແຄນຢູ່ ຕອນນັ້ນກໍໄດ້ຂາຍດີຄືກັນເນາະ ເຕັມເລີຍເດ້. ມາເລາະໂຊນເສື້ອຜ້າບາດນີ້ ໂອ້ ຄົນມາເລີະ ມາໄວເລີຍ. ເດີນຕ້ອງອີກແລ້ວເພິ່ນວ່າ 50 ພັນ ຜູ້ໃດທັນຜູ້ນັ້ນໄດ້. ເອົ້າ ໃຜວ່າບໍ່ງາມມາຈັບເບິ່ງນີ້ ບໍ່ງາມບ່ອນໃດນີ້ ເບີ 40 42 38 40 42 ມີຫຼາຍສີ. ເອົ້າ ຄ່າໄຟມີຈຳນວນຈຳກັດຢູ່ປະມານເຈັດແປດຜືນນີ້ແຫຼະ ເຈັດແປດຜືນ ຜູ້ໃດໄວກໍຜູ້ນັ້ນໄດ້ກ່ອນນີ້. ບໍ່ງາມບ່ອນໃດນີ້ ເບີ 40 ນີ້ ອັນນີ້ນະ 38 ກໍມີ 36 ກໍມີ. ເອົາ ເຂົ້າມາເບິ່ງ ບໍ່ເຊື່ອມາລອງເລີຍ. ເອົາ ເບີ 40 ຄ່າໄຟຂໍໝົດ ຮຽບງາມໆ ຈັບໄວ້ໄດ້ພີ່ນ້ອງເອີຍ. ມາກໍເອົາຜືນດຽວກໍ ໂອ້ ໄດ້ຂາຍເນາະ ແຕ່ລະໂຊນນີ້ມັນມີຄົນເຂົ້າໝົດເລີຍ. ເອົາ ແນບກັນເຂົ້າມາ ເລືອກເບິ່ງໄດ້ ຈັບເບິ່ງໃບໄດ້ພີ່ນ້ອງເນາະ. ຜ້າໄໝ ສິ້ນໄໝ ສິ້ນຝ້າຍ ລາຄາເລີ່ມຕົ້ນ 80 ພັນກີບ ສອງຜືນ 150 ພັນກີບ ສາມຜືນ 200,000 ກີບ. ເລແລ້ວ ເລແລ້ວ ສິ້ນໄໝ ສິ້ນຝ້າຍ. ເອົາ ຂາຍເລແລ້ວ ເລແລ້ວພີ່ນ້ອງເອີຍ. ສອງຜືນ ສິ້ນໄໝ ສິ້ນຝ້າຍ ເສື້ອໃໝ່ອີກບາດນີ້ເນາະ. ເສື້ອໃໝ່ກໍ 50 ພັນກີບ. ແລ້ວ ສິ້ນໄໝ ສິ້ນຝ້າຍ ສິ້ນໄໝ ສິ້ນຝ້າຍ ຜືນລະ 80 ພັນກີບພີ່ນ້ອງເອີຍ. ສອງຜືນ 150,000 ເດີ ສອງຜືນ 150,000 ເດີ. ການຊື້ຂາຍຢູ່ ຖ້າສາມຜືນກໍ 200,000 ພີ່ນ້ອງເອີຍ. ເອົາ ບຸດເສື້ອຜ້າ ສິ້ນຝ້າຍ ລາຄາເລີ່ມ ຫຍັບກັນເຂົ້າມາ ສອງ ຫຍັບກັນເດີພີ່ນ້ອງເດີ ສາມຜືນ ຫຍັບກັນເດີ. ໂຊນກາງກໍມີ ເລືອກເບິ່ງໄດ້ ຈັບໃບໄດ້ພີ່ນ້ອງເອີຍ. ຖືກໃຈກໍເອົາເນາະ ຖືກໃຈໂຕໃດໃຫ້ເພິ່ນໃສ່ຖົງໃຫ້ ເອົາໄປເລີຍເນາະ. ຄ່ອຍຈັບຄ່ອຍໃບໄປ. ນີ້ໄດ້ຂາຍດີຢູ່ເດ້ນີ້ ຜູ້ແຊຜູ້ສາວກໍຊື້ຄືກັນ. ໂຊນເສື້ອຜ້າ ພາເລາະເບິ່ງ. 150 ພັນ ລູກຄ້າ 150 ພັນ. ເສື້ອຝ້າຍໃນຮ້ານເຮົາທຸກໂຕ 150 ພັນ ລູກຄ້າ. ເສື້ອຜູ້ຊາຍກໍມີລູກຄ້າ ເສື້ອແມ່ຍິງກໍມີ ມີຫຼາຍແບບເລີຍລູກຄ້າ. ເຂົ້າມາລອງໃສ່ເບິ່ງກ່ອນລູກຄ້າ ມາລອງຊົມລອງໃສ່ເບິ່ງກ່ອນນະລູກຄ້າ. ຄົນເລີ່ມມາ ໂອ້ ເຮົາລະຫາວນອນ ພາລູກພາຫຼານມາຊື້ເຄື່ອງຊື້ຂອງກໍວ່າກັນໄປ. ບາງເທື່ອກໍແບບວ່າ ຜູ້ໃດທີ່ເພິ່ນເຫັນເຈົ້າຂອງເຂົາກໍວ່າ ມັນມີໃຜແດ່. ເຕັມເລີຍຄົນ ໂຊນເສື້ອຜ້ານີ້ນະ. ແຕ່ເຮົາຈະເລາະໄປທຸກໂຊນທຸກຈຸດບໍ່ໄດ້ ນີ້ເຮົາເບິ່ງໂດຍລວມໆ ເຂົ້າໄປໃນຫັ້ນ ມີຄົນເຂົ້າວ່າ ຕອນດຶກມາແຫ້ງຫຼາຍເນາະ. ຄືມື້ຄືນນີ້ເຮົາກໍພາເລາະ ແຕ່ວ່າມັນມືດກາງຄືນ. ອັນນີ້ພາມາເບິ່ງບັນຍາກາດໃນຕອນສວຍແບບນີ້ຕອນແລງມື້ນີ້. ຕອນນີ້ປະມານ 4 ໂມງເຄິ່ງຕອນແລງທຸກຄົນ ຕອນນີ້. ເຂດດ້ານໜ້າຂອງສະພາແຫ່ງຊາດ. ມື້ສຸດທ້າຍຂອງງານບຸນນະມັດສະການພະທາດຫຼວງວຽງຈັນ. ໂອ້ ນີ້ເອົາມາຂາຍແບບນີ້ກໍໄດ້ຂາຍເນາະ ຄົນຮູ້ມາຢູ່ນີ້. ຕິດລາຄາພ້ອມເດ້ນີ້ 30,000 ກີບ. ອັນນັ້ນກາຕູນນະ ກາຕູນເຂົາກໍຍັງຫຸ້ມເສື້ອ. ອັນນີ້ເສື້ອຜ້າເດັກນ້ອຍ ອັນນີ້ສິ້ນໄໝຫວານີ້. ໂອ້ ສິ້ນໄໝ ຜ້າໄໝອັນນີ້ນະ ເຈົ້າເອົາມາຂາຍແບບນີ້. 100,000 ກີບເນາະ. ອັນນີ້ເບິດສອງຜືນ 150,000 ແມ່ນຫຍັງ? ໂອ້ ນີ້ກໍສິ້ນຄືກັນ ສອງຜືນ 150,000. ອັນນີ້ລົດນີ້ບໍ່ເລແລ້ວບໍ່ ລົດນີ້? ລົດນີ້ໜ້າຈະບໍ່ເລເດ້ເນາະ. ໂອ້ ຍ່າງໄປເບິ່ງໂຊນນັ້ນພຸ້ນ. ໂອ້ ຜູ້ສາວມາຢືນກິນຂະໜົມຢູ່ພີ້. ໂອ້ ອັນນີ້ເພິ່ນກຽມສະຫຼອງວັນຊາດອັນນີ້ ທຸກຄົນ ເພິ່ນໃສ່ເສົາໄມ້ອັນນີ້ແມ່ນບໍ່? ເສົາເຫຼັກນີ້ນະ ຂ້າງໃນນະ ກຽມສະຫຼອງ 2 ທັນວານະ. ມີແຕ່ເຮັດສວນສະໜາມຢູ່ນີ້ແຫຼະ ມື້ວັນຊາດ 2 ທັນວາ ແຕ່ບໍ່ແນ່ໃຈວ່າເຮົາຈະໄດ້ມາຖ່າຍຫຼືບໍ່. ໄມເຮົາຍັງໄດ້ຢູ່ ໂອ້ ຍັງໄດ້ຢູ່. ເອົາໄປຂາຍ. ໂອ້ ນີ້ສະຫຼອງວັນ ສາມວັນປະຫວັດສາດນີ້ ກໍຂຽນໄວ້ນີ້ເນາະ ກະຊວງປ້ອງກັນປະເທດ ກົມເສນາທິການ ກົມສ້າງແສງ ອົງການກໍ່ສ້າງຜາໄຊ ກະກຽມສະເຫຼີມສະຫຼອງສາມວັນປະຫວັດສາດ. ອໍ ບັນຍາກາດໃນຕອນສວຍໆ ທຸກຄົນ ຈັກໜ້ອຍກໍຄ່ຳແລ້ວ. ພາເລາະເບິ່ງໂຊນເສື້ອຜ້າ. ມື້ນີ້ສຸດທ້າຍແລ້ວ ຮອດ 11 12 ໂມງກໍປິດ ຈູດພູບຈູດນັ້ນແລ້ວ ແລ້ວກໍຖືວ່າຈົບພິທີບຸນນັ້ນ ນະມັດສະການພະທາດຫຼວງແລ້ວ. ພຸ້ນແຫຼະ ເດືອນ 11 2026 ພຸ້ນແຫຼະ ຈຶ່ງແມ່ນອີກ. ຈະແຖມເປັນຄູປອງຮູບໂຊກລົດໃຫຍ່ໃຫ້ຫ້າໃບ ຊື້ຄົບ 1 ລ້ານ ຊື້ຄົບເນາະ 5 ລ້ານກີບກະແຖມຫ້າໃບ ຊື້ຄົບ 10 ລ້ານກີບກະແຖມ 10 ໃບໂລດ. ໝອນຢູ່ທາງໜ້າກະໜຶ່ງແຖມໜຶ່ງເດີເຈົ້າ ເຂົ້າມາຈັບເບິ່ງກ່ອນໄດ້ ບໍ່ວ່າຈະເປັນໝອນຂ້າງ ຫຼືວ່າໝອນນອນ ແບບທີ່ພວກເຮົາກະຊື້ໜຶ່ງແຖມໜຶ່ງໃຫ້ລູກຄ້າທີ່ ຄົນຫຼາຍ ຄົນຫຼາຍ ເລີ່ມທະຍອຍມາແລ້ວ ອັນນີ້ ລ້ານ ມື້ນີ້ໄດ້ຫຍັງ ຜູ້ໄປຜູ້ມາ ລ້ານ ໄດ້ຄູປອງຮູບໂຊກລົດໃຫຍ່ 10 ໃບ ໄດ້ຜ້າຫົ່ມ ໄດ້ຜ້າຫົ່ມໜຶ່ງຜືນ ຍັງບໍ່ພໍແຖມໝອນໃຫ້ອີກ ໄປສີ່ໜ່ວຍ ຫຼືວ່າຈະເປັນຜ້າໝອນ ມາແຕ່ງຕໍ່ທາງນີ້ ໂອ້ ທາງນີ້ມີເຄື່ອງຫຼິ້ນເດັກນ້ອຍຢູ່ພີ້ເນາະ. ແຖວນີ້ເຮົາຍັງບໍ່ໄດ້ມາເດ້ແຖວນີ້. ອັນນີ້ມັນຍັງແຈກຟຣີ ຊື້ໜຶ່ງແຖມໜຶ່ງອັນນີ້. ຜ້າປຽກກະມີເດີ ຊື້ແຖມໜຶ່ງລາຄາ 25,000 ເຈົ້າຂາຍ 35,000 ເຮົາບໍ່ຂາຍ ເຮົາມາຂາຍໃນລາຄາ 25,000 ໜຶ່ງແຖມໜຶ່ງຄູ່. ມາເດີ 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 ໜຶ່ງໝື່ນ ໃຜຢາກໄດ້ຂຶ້ນມາຍ່າງເອົາໄດ້ເລີຍເດີ ບໍ່ມີໃຜເອົາ. ປາໝຶກແຫ້ງອັນນີ້ ມາແຕ່ຫວຽດອີກ. ປາໝຶກແຫ້ງຂາຍສົ່ງຂາຍຍ່ອຍ. ຢ່າລືມຖືລູກມາຖືຜ້າມາເນາະ ແລ້ວກໍຕິດຕາມເພຈຂອງເຮົາ ຈະມີກະໄດ້ເນາະ ມາແຈກໃຫ້ ຢ້ຳວ່າແຈກໂດຍບໍ່ມີຄ່າໃຊ້ຈ່າຍ ຕາຍ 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 ເຟສບຸກຂອງທ່ານເນາະ ໂອ້ ໄດ້ຂາຍດີ ເບິ່ງ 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 ເສື້ອຜ້າ ເກີບ 15,000 ກີບ. ເມື່ອກີ້ກ້ອງເຮົາມັນຢຸດນະ ເມື່ອກີ້ນະ ໄດ້ບັນທຶກຕໍ່ໃໝ່. ນີ້ໂຊນນີ້ຍັງເຕັມເຂົ້າໄປພຸ້ນເລີຍ. ອັນນີ້ບັນຍາກາດຢູ່ໂຊນເສື້ອຜ້າເດີທຸກຄົນ ໂຊນເສື້ອຜ້າ ແລ້ວກະໂຊນເຄື່ອງເດັກນ້ອຍຫຼິ້ນ ເຄື່ອງເດັກນ້ອຍຫຼິ້ນຈະຢູ່ໂຊນນີ້. ໃຫ້ໄດ້ເຫັນຫຼາຍຈຸດຫຼາຍບ່ອນຫຼາຍໂຊນໄປແລ້ວ. ຜູ້ສາວ ຜູ້ສາວ ໂອ້ ເດັກນ້ອຍຂຶ້ນໄປພຸ້ນ ປານຂຶ້ນຜາເລີຍເນາະ. ໂອ້ ໂຊນນີ້ກໍແໜ້ນໜາຢູ່ເດ້. ໂອ້ ເຮົາຈະບໍ່ໄປທາງນັ້ນລະ ອັນນີ້ຄົນຫຼາຍ ແວະເຂົ້າຕົວນີ້ຊະ. ໂອ້ ຫຼາຍເດີຄົນນະ ໂຊນນີ້ບັນຍາກາດ ອັນນີ້ກໍຫຼາຍຄືກັນ. ໄປໄດ້ບໍ່ໃນເຮົານີ້? ໄປ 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 ຍາວໄປພຸ້ນ. ໂອ້ ຫຼາຍເດີ ຫຼາຍເດີ. ເບິ່ງບັນຍາກາດໂຊນເອົາເນາະ ໂຊນເສື້ອຜ້າ. ໂອ້ ໄປທາງນີ້ບໍ່? ມັນໄປພຸ້ນລະວະ ບັນຍາກາດງານບຸນພະທາດຫຼວງວຽງຈັນ ໂຊນເສື້ອຜ້າເນາະ ມື້ສຸດທ້າຍ ຜາສົມຜາເລາະ ເພື່ອບາງຄົນບາງທ່ານບໍ່ໄດ້ມາເລາະ ບາງຄົນນີ້ ໂອ້ ບໍ່ມາແຫຼະ ມັນຄົນຫຼາຍເດ້ ຄ້ານແຍ່ ຄ້ານ ໂອ້ ໂຊນນັ້ນແຮງຫຼາຍ ໂຊນນີ້ຍັງປະມານນີ້. ຕອນແລງມາຈັ່ງເບິ່ງເອົາ ໂຊນນີ້ນະ ເຕັມເລີຍ ເຂົາເຈົ້າເລຫຼາຍເດ້ມື້ນີ້ນະ. ອັນນີ້ແພເຊັດໂຕ 25,000 ກີບ. ສຸດທ້າຍແລ້ວ ໂອ້ ໄປ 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 ສອງຄູ່ 50 ອັນນີ້ ເລເດີ ເລເດີ ເກີບສອງຄູ່ 50,000 ກີບ ໝົດແລ້ວໝົດເລີຍເດີລູກຄ້າ ມື້ສຸດທ້າຍແລ້ວ ເລເດີ 8 ບາດ 10 ພັນ ຫຼາຍເລແລ້ວ ມີແຕ່ 85 ພັນ. ໂອ້ ໂຊນເດັກນ້ອຍຫຼິ້ນກັບຄົນຫຼາຍ ເລເດີ ເລເດີ ມື້ສຸດທ້າຍແລ້ວເດ້ມື້ນີ້. ໂອ້ ທາງນີ້ນີ້ມີອັນ ເຂົາເຈົ້າເຮັດແບບເປັນບ້ານອັນຜີສິງແມ່ນບໍ່ນີ້ນະ? ມາເບິ່ງເດີ ເຮົາຄືວ່າໄດ້ຍິນສຽງຢູ່. ນີ້ເປັນບ້ານ ເຂົາເອີ້ນບ້ານຫຍັງ? ແມ່ເວົ້າ ຕຳນານກະສືສອງຫົວ. ມາເດີ ມາເດີ ລົງເຄື່ອງຂາຍເລເດີ. ສະບາຍດີພີ່ນ້ອງເດີ ເຄື່ອງຖົງຢາຂາຍເລເດີ ເຄື່ອງຖົງຢາຂາຍເລເດີ ມາເດີ ຊື້ປີ້ເຂົ້າໄປເນາະ ເຄື່ອງຂາຍເລເດີ. ສະບາຍດີພີ່ນ້ອງເດີ ເຄື່ອງຖົງຢາຂາຍເລເດີ ເຄື່ອງຖົງຢາຂາຍເລເດີ. ມາເດີ ມາເດີ ສົ່ງເຄື່ອງຂາຍເລເດີ. ເປັນສຽງໝາຫອນທາງນີ້ນະ. ສະບາຍດີພີ່ນ້ອງເດີ ເຄື່ອງຖົງຢາຂາຍເລເດີ ເຄື່ອງຖົງຢາຂາຍເລເດີ. ໂອ້ ຄົນຫຼາຍ ຫຼາຍເຈ ຫຼາຍໂຊນເນາະ ເຄື່ອງຫຼິ້ນ. ບ່າວສາວກໍມາຫຼິ້ນມາເລາະ. ໝູນເຄື່ອງໄວ້ເສ ໝູນ ໝູນ. ອໍ ຜູ້ສາວນັ່ງຫຼິ້ນ. ໂອເຄ ຂອບໃຈ ລົດຈອດ. ເອົາໄປ ຂີ່ຕໍ່ ໂຊຕໍ່ ລົງມາເລີຍ. ໂອ້ ຖົງເປ້ ຜູ້ໃດມາເອົາເດີ ມີຖົງເປ້ເດີ. ປະກາດຫາເຈົ້າຂອງກະເປົາ ຜູ້ໃດລືມກະເປົາມາເອົາເດີ. ແມ່ນເປັນລືມຢູ່ບໍ່ກະເປົາໄວ້ກັນ. ເລາະມາທາງນີ້ຕໍ່ ເລາະໄປເລີຍເນາະ ໃຫ້ມັນໄດ້ເຫັນຫຼາຍຈຸດ ຫຼາຍບ່ອນ ຫຼາຍແບບ ຫຼາຍມຸມ ຫຼາຍໂຊນ. ບັນຍາກາດ ແມ່ນຫຍັງ? ອໍ ກະແລັບ ເປັບຊີ. ໂອ້ ນີ້ກໍມີ. ຜູ້ສາວນ້ອຍອີກທີເອີຍ. ໂອ້ໂຫ. ປືນຄົກ ປືນຄົກ. ເຂົາເຈົ້າຊື້ປີ້ແລ້ວກໍຂີ່ເນາະ ຜູ້ໃດຢ້ານກໍຂີ່ບໍ່ໄດ້ແລ້ວ. ແຮງກວ່າເກົ່າເດ້ ເຂົາຈຶ່ງຮ້ອງ. ຂຶ້ນຮອບສອງບາດນີ້ ເອົາ. ໄປອີກ. ນີ້ກໍໝຸນເນາະ. ໄປຕໍ່ເລື້ອຍ ໂຕແນ່ ຢູ່ຈອກເຫຼືອງ ໂຕແນ່. ເອົາໄວ້ ເອົາໄວ້ ແລກກັບເລກ 7 ເອົາໄວ້. ໂຊນເດັກນ້ອຍຫຼິ້ນນີ້ກໍໄດ້ເນາະ ເຄື່ອງຫຼິ້ນເຢີບໆ ເຢີບໆ ຢູ່ນີ້. ໂອ້ ເຄື່ອງຢູ່ແຈນີ້ໄດ້ຂາຍດີເນາະ ນີ້ ຄົນຫຸ້ມເຕັມເລີຍ ເຄື່ອງເລ. ໂຊນທາງນີ້ເປັນທາງອອກແລ້ວ ທາງນີ້ຍາວໄປໝົດເລີຍ. ເຮົາໄປທາງນີ້ແລ້ວບໍ່? ຫຼືໄປທາງນັ້ນແລ້ວ? 38,000 ກີບ. ນີ້ເປັນໂຊນເຂົ້າມາແຕ່ທາງເບື້ອງອັນນ່າ ບ້ານໂພນເຄັງທາງນີ້ ບອຍໂພນເຄັງເຂົ້າມາທາງນີ້. ໂອ້ ຄົນເລີ່ມຫຼາຍເນາະ ເວີຍ ໂຊນນີ້ກໍຄືກັນ ເຕັມເລີຍ. ໂຕ 38,000 ກີບ. ແລງມື້ສຸດທ້າຍ. ສາມໂຕ 100,000. ຜູ້ສາວຂີ່ລົດອັນນີ້ຮ້ອງເລີຍ ຜູ້ສາວຂີ່ລົດອັນນີ້. 38,000 ກີບ ສາມໂຕ 100,000. ເສື້ອຍືດໂຕ 38,000. ໂຊນນີ້ເຕັມເລີຍ ໂຊນນີ້ນະ ເອົາຄ້ານໄປມັນຄົນຫຼາຍໂພດ. ເສື້ອຍືດທຸກໂຕ 38,000 ກີບ ສາມໂຕ 100,000. ເສື້ອຍືດທຸກໂຕ 38,000 ກີບ ສາມໂຕ 100,000. ໄປທາງນີ້ເອົາ. ເສື້ອຍືດທຸກໂຕ. ອໍ ຜູ້ສາວນ້ອຍສອງຄົນ. ໃຫ້ແຖມໃຫ້ຄົນໜ້າຕາດີງາມທຸກຄົນເລີຍ. ບັນຍາກາດສົດໃສເລີຍ. ຕົວນ້ອຍກໍມີຄືກັນ. ເອົາ ຕຽມໂຕແລ້ວ ມາຕຽມຕົວ ບອກໃຈເດີວ່າສາວສວຍ ເວລາເບີດໝົດກ່ອນແລ້ວ. ໂອ້ ທາງນອກນີ້ລົດຕິດຫຼາຍເດ້ນີ້ນະ ເບິ່ງ ຍາກທາງເຂດທາງນອກ. ໄປ ຕໍ່ໄປທາງນັ້ນຕໍ່. ໃໝ່ຫຼາຍເລີຍ. ບັນຍາກາດສົດໆເລີຍ ແລງຂອງ ແລງສຸດທ້າຍຂອງງານບຸນທາດຫຼວງວຽງຈັນ. ສາມໂຕ 70,000 ກີບເດີພີ່ນ້ອງເດີ. ໂອ້ ເຖົ້າແກ່ເພິ່ນເນາະ ເພິ່ນວ່າ ເບິ່ງທາງນັ້ນ ສະບາຍ ເພິ່ນວ່າຄ່າຫ້ອງສ່ຳນີ້ເນາະອ້າຍເນາະ. ບໍ່ເປັນຫຍັງອ້າຍ ສູ້ໆ ມື້ສຸດທ້າຍແລ້ວ ມື້ສຸດທ້າຍແລ້ວ. ຢ່າໄປແດ່ ຢ່າໄປແດ່ ໃຫ້ຜູ້ສາວ ຂະໜົມອັນນີ້ເນາະ. ສົ້ງເສື້ອລາຄາຖືກຢູ່ທາງນີ້ເດີພີ່ນ້ອງເດີ. ສາມໂຕ 50,000 ກີບຢູ່ທາງນີ້ ສາມໂຕ 70,000 ກີບຢູ່ທາງນີ້ພີ່ນ້ອງເອີຍ. ເຄື່ອງດີເຄື່ອງງາມລາຄາຖືກແບບນີ້ ມີແຕ່ສະເພາະບຸນພະທາດຫຼວງມື້ສຸດທ້າຍແບບນີ້ເດີພີ່ນ້ອງເດີ. ຫຍັບຂາຊ້າຍຍ່າງຂາຂວາ ພີ່ນ້ອງຍ່າງເຂົ້າມາເບິ່ງເຄື່ອງຮ້ານເຮົາໄດ້ເດີ. ມີຫຼາຍແບບຫຼາຍຢ່າງໃຫ້ພີ່ນ້ອງເລືອກ ບໍ່ວ່າຊິເປັນສົ້ງຂາສັ້ນຂາຍາວກໍມີ ເສື້ອແຂນສັ້ນແຂນຍາວກໍມີເດີພີ່ນ້ອງເດີ. ເສື້ອຜອກເສື້ອຜ້າ ສົ້ງຂາສັ້ນຂາຍາວ ສາມໂຕ 70,000 ກີບພີ່ນ້ອງເອີຍ. ເສື້ອແຂນຍາວ ສາມໂຕ 100,000 ກີບເດີພີ່ນ້ອງເດີ. ລາຄາເດີ ເຮັດກັນແຕກບໍ່ ເລີ່ມຕົ້ນ 10,000 ກີບເດີ ເລນກ້ອງ 30 ກີບ. ເສື້ອຍືດໂຕໜຶ່ງ 39,000 ກີບ ສາມໂຕ 100,000 ກີບ. ເຂົ້າມາໄດ້ເດີ ເສື້ອຍືດໂຕໜຶ່ງ 38,000 ກີບ ສາມໂຕ 100,000 ກີບ. ໂອ້ ສາມໂຕ ເຂົ້າມາໄດ້ເດີ ເສື້ອຍືດໂຕໜຶ່ງ 38,000 ກີບ. ບາງຮ້ານກໍເຕັມ ບາງຮ້ານກໍບໍ່ເຕັມ. ໂອ້ ຮ້ານນີ້ເຕັມ 35,000 ກີບ. ເສື້ອຜ້າເນາະ ເຄື່ອງຜູ້ຍິງ. ເຂົ້າເບິ່ງໄດ້ເດີ ເສື້ອທຸກໂຕ 35,000 ສາມໂຕ 100,000. ເຂົ້າເບິ່ງໄດ້ເດີ ເສື້ອທຸກໂຕ 35,000 ສາມໂຕ 100,000. ເຕັມເນາະ ເຕັມເນາະ ເຕັມຍາວໄປພຸ້ນ. ຜູ້ສາວນ້ອຍ ລົງໄປທາງນີ້ນະ ເຮົາກໍໄດ້ ຜູ້ສາວຊື້ເຄື່ອງເນາະ. ຜູ້ສາວນີ້ກັບແລ້ວເດ້ ຜູ້ສາວນີ້. ມາ ລົງມາເລາະທາງນີ້ເບິ່ງເດີບັດນີ້. ແຖວນີ້ເຂົາເຈົ້າກໍຂາຍເຄື່ອງຂາຍຂອງເດ້ແຖວນີ້ນະ ປີ້ງເປັດ ປີ້ງໄກ່ເນາະ ຕຳເຂົ້າປອກເຂົ້າປຸ້ນ ແມ່ນຫຍັງກໍມີແບບນີ້. ຕອນແລງພຸ້ນຄົນຫຼາຍນະ ຕອນນີ້ບໍ່ຫຼາຍດອກ. ຂາຍຕຳ ຂາຍຕຳ. ບາງຄົນເລາະແຖວນັ້ນເມື່ອຍແລ້ວກໍມານີ້ ນັ່ງກິນອາຫອກອາຫານ ນັ່ງກໍມີເຝີ ມີເຂົ້າປອກເຂົ້າປຸ້ນ ມີຫຍັງຕ່າງໆ ກໍວ່າກັນໄປເນາະ ນັ່ງພັກຜ່ອນຢູ່ນຳອັນນີ້ແຫຼະ. ໃຫ້ໄດ້ເຫັນຫຼາຍຈຸດຫຼາຍແຈໄດ໋ນີ້ ເຮົານີ້ເລາະແທ້ເລາະວ່າ ຢາກໃຫ້ທຸກທ່ານໄດ້ເຫັນໄດ້ຊົມເນາະ ຈຸດນັ້ນຈຸດນີ້ໄປ ງານບຸນບ້ານເຮົາເດ້. ຂະໜາດເຮົາເລາະ 3-4 ມື້ນີ້ ມັນຍັງບໍ່ທົ່ວທຸກຄົນ ຍັງບໍ່ໄດ້ໄປທຸກຈຸດທຸກແຈ ຍັງບາງຈຸດບາງບ່ອນກໍຍັງບໍ່ໄດ້ໄປຊ້ຳ. ຂະໜາດເລາະແທ້ເລາະວ່າໄດ້ຫັ້ນ ເລາະແທ້ເລາະວ່າກໍຍັງບໍ່ໄດ້ໄປເຫັນໃຫ້ມັນທົ່ວເຖິງຊ້ຳ. ເຂົາເຈົ້າກໍມານັ່ງກິນຢູ່ແບບນີ້ ລູກສອກລູກຊີ້ນ ຊື້ຢູ່ນີ້ແລ້ວກໍມານັ່ງກິນ. ບັນຍາກາດສົດໆເນາະ. ປີ້ງປາໝອກປາໝຶກ ປີ້ງຈອກປີ້ງຈີນ. ໂອ້ ມາແຖວນີ້ມີສຽງເພງໄທ ບໍ່ຮູ້ຕິດລິຂະສິດຫຼືບໍ່ນີ້ນະ. ລາມ. ບັນຍາກາດບຸນບ້ານເຮົາ ປີໜຶ່ງມີເທື່ອໜຶ່ງທຸກຄົນເນາະ ເກັບໃຫ້ມັນໄດ້ຫຼາຍບັນຍາກາດ ຫຼາຍມື້ຫຼາຍວັນ ໃຫ້ບັນດາທ່ານໄດ້ເຫັນໄດ້ຊົມ. ເຂົ້າຫຼອກເຂົ້າຫຼາມຢູ່ຕາມອັນນີ້. ອັນນີ້ເຮົາເຂົ້າມາຕອນແລງ ແມ່ນແຫ້ງຫຼາຍເດ້ແຖວນີ້. ເຂົາເຈົ້າໄປຍ່າງເລາະຍ່າງນັ້ນເມື່ອຍແລ້ວ ເຂົາເຈົ້າກໍມານັ່ງມາພັກມາເຊົາ ມາກິນອາຫອກອາຫານຢູ່ນຳອັນນີ້. ມີຕັ່ງໃຫ້ນັ່ງຢູ່ແບບນີ້ເນາະ. ອາຫານກໍມີປີ້ງປູປີ້ງປາ ເຂົ້າ ເບຍກໍມີ. ນີ້ປີ້ງສົດໆຢູ່ນີ້ເລີຍແຫຼະ. ຖ້າທ່ານໃດຍ່ຽວລ້າງເມື່ອຍແລ້ວກໍມາຊື້ມາກິນນຳອັນນີ້ ເຕັມອັນນີ້. ຂາຍເບຍ ຂາຍເຂົ້າປຸ້ນ ລູກຊີ້ນ ໄຂ່ຫຼວກ ໄຂ່ລູກ ເຂົ້າປອກ ເຂົ້າປຸ້ນ. ນ້ຳ ເຂົ້າປອກ ເຂົ້າປຸ້ນ ໄຂ່ຫຼອກ ໄຂ່ລູກ ນີ້ປະເພດຕຳ ປີ້ງປູ ປີ້ງປາ. ປີ້ງປາດິນ ປີ້ງໄກ່. ຜູ້ສາວກໍຊື້ໃສ່ຍຳຕິອັນນີ້. ນີ້ຊື້ນັ່ງກິນຢູ່ຕາມອັນນີ້. ມີຫຼາຍເນາະ. ນີ້ປິ່ນຢູ່ແບບນີ້ເລີຍ ປິ່ນເປັດປິ່ນຫຍັງກໍມີເນາະ. ປິ່ນເລີຍ ຍຽບໆໆໆຢູ່ນີ້ເລີຍ. ຊື້ແລ້ວກໍນັ່ງກິນຢູ່ນີ້ເລີຍ ມາຍ່າງເຊົາແຂ້ງເຊົາຂາເນາະ. ເບຍຫຼອກເບຍລາວ. ກວ້າງຂວາງ. ຟ້າບົດແລ້ວ ຟ້ານີ້ ບໍ່ຮູ້ວ່າຕອນແລງມາຝົນຊິຕົກຫຼືບໍ່ນີ້. ແຕ່ວ່າມື້ສວຍນີ້ຄ່ຳຄືນສຸດທ້າຍແລ້ວເດ້ ຕົກມື້ແລງນີ້ນະ. ອອກເສື້ອຜ້າ ໂອ້ ແຖວນີ້ຂາຍມີເສື້ອຜ້າກໍມີເນາະ. ສະຖານທີ່ຂາຍລັອກເຂດສວນ ນີ້ບໍ່ ທີມກິນຢາເຂົາເຈົ້າກໍມີ ບາງຈຸດບາງບ່ອນມັນກໍຄວບຄຸມແບບສະອາດໄດ້ ບາງບ່ອນກໍບໍ່ໄດ້ເນາະ. ບໍ່ໄດ້ຍ້ອນຫຍັງ? ຍ້ອນຜູ້ມາຫຼິ້ນມາທ່ຽວຫັ້ນແຫຼະ ຖິ້ມຂີ້ເຫຍື້ອຊະຊາຍ. ຖ້າທຸກຄົນມີລະບຽບຕໍ່ຕົນເອງ ກໍຂີ້ເຫຍື້ອຂີ້ຫຍັງມັນກໍບໍ່ຫຼາຍເນາະ. ສ່ວນຫຼາຍມັກງ່າຍແຮະ ກິນຊື້ຫຍັງແລ້ວກໍຖິ້ມປຶບ ບໍ່ຖືກບ່ອນຖືກທີ່ ແມ່ນຫຍັງປະມານນີ້ໄປຫັ້ນນະ. ມັນຕ້ອງເປັນນິໄສມາຕັ້ງແຕ່ຕອນທີ່ເປັນນັກຮຽນພຸ້ນບໍ ມັນຈຶ່ງຈະໂອເຄ. ປະຕິບັດເຮັດໃຫ້ຕົນເອງມີລະບຽບວິໄນ. ໂອ້ ຫຼໍ່ແທ້ຫຼໍ່ວ່າ ຜູ້ສາວນະ. ນີ້ແມ່ນຫຍັງ? ຄືວ່າໄດ້ຂາຍດີແທ້ ລູກຊີ້ນ. ອໍ ລູກຊີ້ນເດ້ ມື້ນີ້ເຂົາເຈົ້າຊື້ເປັນກ່ອງເປັນກ່ອງໃສ່ນະແບບນັ້ນ. ໄປ ອອກໄປອີກໂຊນທາງນອກນີ້. ໂອ້ ລົດຄັນນີ້ເນາະ ລົດລຸ້ນເກົ່າ. ໂອ້ ງາມໄປເປັນເອກະລັກອີກແບບໜຶ່ງ ເທ່ໄປອີກແບບ. ໂອ້ ກຸ້ງຕອກກຸ້ງເຕັ້ນກໍມີເດ້ນີ້ ເຫັນບໍ່? ກຸ້ງເຕັ້ນ ປີ້ງປູ ປີ້ງປາ ປີ້ງເປັດ ປີ້ງໄກ່ ແຕ່ລະຮ້ານສ່ວນຫຼາຍຈະເປັນແບບນີ້ ຄ້າຍໆກັນເນາະ ຄ້າຍໆດຽວ ອາຫານລາວໆເຮົານີ້ແຫຼະ. ຮ້ານດັງປະເພດອາຫານຢູ່ໃນງານບຸນນີ້ນະ ແມ່ນຊູຊິໄທຮະເນາະ ຊູຊິອຸດອນຫັ້ນນະ. ນີ້ຮ້ານຢູ່ທາງໜ້າເຮົາ ເພິ່ນມາເປີດນີ້ບຸນທາດຫຼວງນີ້ສີ່ສາຂາພຸ້ນເດ້. ຢູ່ໃນງານບຸນທາດຫຼວງນີ້ສາມສາຂາ ແລ້ວຢູ່ໄອເຕັກສາຂາໜຶ່ງ. ນີ້ຮ້ານໂຕນີ້ນະ ອາຫານໄທເຕັມໂຕນີ້ນະ ລຽນຄິວດຽວ. ຄົນເລີ່ມມາຫຼາຍເນາະ ຄົນທະຍອຍ ທະຍອຍມາ ຍາວໄປທາງນີ້ເລີຍ. ໂອ້ ອັນນີ້ຈັກໜ້ອຍມາໄຟຮຸ່ງເລີຍ ໄຟ ໄຟ ໄຟ. ອັນນີ້ເຮົາມາຮອດດ້ານໜ້າຂອງສະພາແລ້ວ. ໂອ້ ຄົນຫຼາຍ ຄົນຫຼາຍ. ທອດ ນ້ອງໝວຍ ແມງໄມ້ ອັນນີ້ ເບິ່ງບັນຍາກາດໃນຕອນແລງໆ ໄປຮອດແຖວທາງໜ້າເຮົານີ້ ອອກໄປທາງນອກຫັ້ນບໍ? ໂອ້ ຍາວສົມຄວນໃນຄລິບນີ້ທຸກຄົນເອີຍ ຢ່າມັນ ປີໜຶ່ງມີເທື່ອດຽວ ເກັບແບບຣຽວທາມຍາວໆໂລດ. ເຈົ້າມັນດິນອັນນີ້ເນາະ. ສາວຊື້ຂະໜົມນະ. ອາຫານໄທ ອາຫານລາວປະປົນກັນໄປ. ອັນນີ້ເຍົາວະລາດຫວາ? ຫຼາຍເນາະ. ໂອ້ ນີ້ ອັນນັ້ນມາແຕ່ໄທ ໜ້າຈະມາແຕ່ໄທ ກອບຄຸກກີ້. ສົດ ອອກໄປທາງນອກງານແລ້ວບັດນີ້. ເຈົ້າຮ້ອງເພງ. ຜູ້ສາວຂາຍອັນນີ້ຫຼາຍເນາະ ເຂົ້າຫຼາມ. ປີ້ງເຂົ້າ ປີ້ງເຂົ້າ. ລົດໂທລະພາບແຫ່ງຊາດລາວ ລົດກູ້ໄພ ເພິ່ນມາປະຈຳ. ບັນຍາກາດເພິ່ນນັ່ງເຊົາແຂ້ງເຊົາຂາຢູ່ນະມື້ນີ້ເນາະ. ອັນນີ້ປະຖົມພະຍາບານນະບັດນີ້. ກູ້ໄພນະຄອນຫຼວງວຽງຈັນ 1624. ເລາະມາທາງນອກພີ້ລະເດ້ບາດນີ້ ເຂົ້າລອກເຂົ້າລາມ. ອີກຈັກໜ້ອຍນີ້ເຂົ້າມານີ້ເພິ່ນກວດແລ້ວເດ້ນີ້ ນ້ອງໆຊາວໜຸ່ມເພິ່ນກຳລັງມາ ຈັກໜ້ອຍກໍເລີ່ມລັດກວດຄົນເຂົ້າອອກ. ໂອ້ ລົດສະເລັງຈອດຂາຍຢູ່ເນາະ ຫັ້ນເນາະ. ທາງໜ້າເປັນຊຸບເປີຫວຽດນາມ ອາຫານຫວຽດນາມທາງໜ້າຫັ້ນ. ໂອ້ ລົດເມເພິ່ນນີ້ຈອດ ອັນນີ້ລົດເມທົ່ວໄປຕິ. ໂອ້ ລົດທ່ອງທ່ຽວເນາະ ອັນນີ້ເນາະ ລົດແຂກທ່ອງທ່ຽວ. ອອກມາທາງນອກ. ກີ້ເຮົາອອກມາທາງນີ້. ສຸດໆ ສຸດໆ. ອອກໄປທາງນີ້ຕໍ່ລະ. ນີ້ເປັນຫວຽດນາມ. ອອກມາເລາະຂ້າງນອກພີ້ລະບາດນີ້ນະ. ອັນນີ້ເພິ່ນເອົາເຫຼັກອັນນີ້ມາໃສ່ເລີຍເດ້ປີນີ້ ເປັນເຫຼັກເລີຍ ຈອດເຫຼັກແບບນີ້ເລີຍ. ສຽງດັງຟັງຊັດ ເປັນເຫຼັກ ນີ້ໂລເດ້ນີ້. ໂອ້ ໂຕນີ້ເປັນໂລ ນີ້ເປັນເຫຼັກ 30 ປາຍ ນີ້ໂລ ນີ້ໂລ. ເຮັດແບບນີ້ກໍກຸ້ມດົນເນາະ ໃຊ້ໄດ້ຫຼາຍປີ. ບາດຍ້າຍກໍຍ້າຍ ບາດເກັບໄປມ້ຽນ ປີໃໝ່ກໍຍົກມາໃສ່ໃໝ່ ກຸ້ມຫຼາຍປີ. ຄືເພິ່ນເຮັດໄມ້ອັນ ມັນໂດະໄວ້ອັນໄມ້ ອັນນີ້ກຸ້ມຢູ່ລະດັບ ໂອ້ ຫຼາຍເຕີບປີແຫຼະ ເວົ້າໄປລະ. ເຫຼັກຍິງໂດເວ ໂດະອັນນີ້ໃສ່ ອັນນີ້ກໍເປັນໂລ ໂລມັນຈະບໍ່ໝ້ຽງ ເຫຼັກມັນກໍທາສີແບບນີ້ໃສ່ລະ ກຸ້ມຫຼາຍປີຢູ່. ເຮັດແລ້ວກໍຍົກອອກ ແລ້ວບຸນແລ້ວກໍເກັບໄປມ້ຽນ ປີໃໝ່ກໍເອົາມາໃສ່ໃໝ່. ໂອ້ ລົດຈັກເຂົາເຈົ້າຝາຍຕາມນັ້ນ ເຕັມເຂົ້າໄປ ລົດຈອດ ລົດຈັກ ລົດໃຫຍ່. ບ້ານໜອງບອນ ຝາທາງເບື້ອງນັ້ນນະ. ໂອ້ ເຮົານີ້ເລາະແທ້ເລາະວ່າທຸກຄົນເອີຍ. ປີໜຶ່ງມີເທື່ອດຽວເນາະ ຢ່າມັນແຫຼະ. ປີໜຶ່ງມີເທື່ອໜຶ່ງ ເລາະໄປຊົມໄປ ບຸນບ້ານເຮົາເດ້. ອັນນີ້ຄັກເວີຍ ເພິ່ນເຮັດເຫຼັກແບບນີ້ ກັນດີ. ແລ້ວບຸນນີ້ເພິ່ນໜ້າຈະກູ້ເອົາແຫຼະ ແລ້ວບຸນແລ້ວລະ ເກັບມ້ຽນ ປີໃໝ່ ມີບຸນມີງານເອົາມາໃສ່ໃໝ່. ມັນຈະ ອັນນີ້ເຂດອັນນ່າ ອະນຸສາວະລີນັກຮົບນິລະນາມແດງ ອັນ ນິລະນາມດາວແດງ ຢູ່ໂຊນເບື້ອງນັ້ນ ເຮົາເລາະມາສວນໄຊເສດຖາຫວາ ແມ່ນຫຍັງປະມານນີ້. ແລ້ວໄປທາງໜ້າເຮົາ ເພິ່ນເປັນສວນອັນໜຶ່ງອີກ ມີສາມສວນສາທາລະນະຕິດດຽວຢູ່ນີ້ເນາະ. ມາທາງນີ້. ເລາະແທ້ເລາະວ່າເຮົາ. ນີ້ເຂົາເຈົ້າຝາລົດຝາລາງຢູ່ນຳເຮືອນ. ບໍ່ ຜູ້ໃດມີເຮືອນແຖວນີ້ນີ້ ໂອ້ ໂອເຄເລີຍ. ໂຕນີ້ກໍເປັນສວນສາທາລະນະຄືດຽວ. ນີ້ໂຕນີ້ສວນສາທາລະນະ. ເອົ້າ ມື້ນີ້ເຂົາເຈົ້າຂາຍເລກ ເລກລາວຫວຍລາວອອກບໍ່? ໂອ້ ຜູ້ສາວ ຜູ້ສາວ ຜູ້ສາວ. ອອກໄປເມື່ອກີ້ທ່ານນັ້ນ ກາຍເຮົາໄປເມື່ອກີ້ ທ່ານເພິ່ນໄປເປີດອັນນ່າ ນັ້ນເມື່ອກີ້ ທ່ານສຸກັນມະຫາລາດ ບໍ່ແມ່ນ ບໍ່ແມ່ນ ບໍ່ແມ່ນທ່ານສຸກັນ ທ່ານກິ່ງແກ້ວ ບໍ່ແມ່ນ ບໍ່ແມ່ນ ທ່ານກິ່ງແກ້ວອີກທ່ານໜຶ່ງ ທ່ານຫຍັງເນາະນີ້ ຄິດ ເອະ ທ່ານຫຍັງ ເພິ່ນໄປເປີດຮ່ວມພິທີອັນຕີຄີເມື່ອກີ້ນະທຸກຄົນ. ເພິ່ນກໍຫຼໍ່ບຸນຄືດຽວທີ່ຕາມເບິ່ງເນາະ. ໂອ້ ນ້ຳເຮົານີ້ໝົດລະ ນີ້ຊື້ນ້ຳຫິ້ວກິນຕຸກ. ນີ້ໄຄນີ້ເປັນໄມ້ເດ້ນີ້ນະ ອັນນີ້ເປັນໄມ້ ອັນນີ້ນະ ທາງຫຼັງເຮົາມາເປັນເຫຼັກ ຕໍ່ມານີ້ເປັນໄມ້. ໄມ້ໂຕນີ້ເຮັດ ຫາກເຮັດປີກາຍໂຕນີ້ນະ ເຮັດປະມານ 3 ປີນີ້ຢ້ານບໍ່ເປັນເອົາລະ ປີມາປີໜ້ານີ້ຢ້ານໂດໝົດລະ. ນີ້ເຈົ້າກໍກຳລັງເຮັດເຮືອນຢູ່ ຫຼາຍປີແລ້ວເນາະ. ອໍ ຕອນແລງມາເນາະ ຜູ້ກັບກໍໄປແລ້ວ ຜູ້ມາກໍມາແຫຼະ. ຕອນແລງນີ້ແຫຼະມັນຊິຫຼາຍນະ ຕອນແລງນີ້ຫຼາຍ. ໂອ້ ສວນໂຕນີ້ຂາຍເຄື່ອງຂາຍຂອງບໍ່ໄດ້ ເພິ່ນປິດເນາະ. ມີສວນສາທາລະນະໂຕນີ້ອີກໜອງໜຶ່ງ. ນີ້ ອັນນີ້ແມ່ນຫຍັງອັນນີ້? ແມ່ນຫຍັງ? ລົດແອບອິນຊີ. ຮະ? ອິນຊີຫ້າມ ຫົວອິນຊີນີ້ເດ້. ມີທູບລຸ້ນໂຊກມື້ແລງບໍ່? ຂູດໂຕ ຂູດ ເລກເດ້. ອໍ ບໍ່ເຂົ້າໃຈ. ໂຕດີຢູ່ໃນຫັ້ນແຫຼະມື້ແລງ. ວ່າ ບໍ່ຮູ້ເບິ່ງ ເບິ່ງແບບໃດ? ເອົາໄຟມາຈູດນີ້ນະ. ເອົາໄຟ ຈູດແລ້ວມັນຈະມີຕົວເລກ ຈູດແລ້ວມັນຈະມີຕົວເລກ. ອໍ ແລ້ວກໍໄປຊື້ເລກ. ເຈົ້າກໍໄປຊື້ເລກ. ອໍ ເລກນັ້ນນະ ເລກນັ້ນ ເລກປະມານ ອໍ ແບບຊື້ເລກເນາະ. ຈູດນີ້ມີຕົວເລກຢູ່ໃນນີ້. ອໍ ນ້ອງໆເພິ່ນວ່າຊື້ເລກຕົວນີ້ ຈູດແລ້ວມີຕົວເລກຢູ່ໃນນີ້ ແລ້ວເຮົາໄປຊື້ເລກ. ອໍ ບໍ່ເຂົ້າໃຈເລີຍ. ເຮົາຢາກຊື້ກໍຊື້ ບໍ່ຢາກຊື້ກໍໄດ້ເນາະ ແບບວ່າມີຕົວເລກຢູ່ໃນຫັ້ນນະ. ໂອ້ ຜູ້ສາວກັບແລ້ວເດ້ນີ້. ໄປແລ້ວ ໄປແລ້ວ ກັບບ້ານກັບຊ່ອງແລ້ວ ສາວນ້ອຍ. ບໍ່ມີອັນຂີ້ເຫຍື້ອເນາະ ບໍ່ມີບ່ອນຖິ້ມຂີ້ເຫຍື້ອເລີຍ. ນີ້ເຮົາຈັບມາແຕ່ພຸ້ນເລີຍ ລໍ້ມານີ້ບໍ່ເຫັນ. ນະ ເຂົາເຈົ້າຍ່າງອອກມາພຸ້ນ. ວ່າຜູ້ສາວຍ່າງຢູ່ທາງນັ້ນພຸ້ນທຸກຄົນ ຍ່າງເລີຍ. ຈຳໂບ້ສາມລໍ້ເນາະ ເຈົ້າກໍເມື່ອຍແລ້ວກໍມານັ່ງຢູ່ຕາມອັນນີ້ ພັກແຂ້ງພັກຂາ. ໂອ້ ຍາວຄລິບນີ້ທຸກຄົນເອີຍ ຈິ້ມໄວ້ນະ. ດນີ້. ພາບສົດ ບັນຍາກາດສົດ. ເຈົ້າຂາຍປີ້ງຂາຍເປີ້ງລຽນໄປພຸ້ນ. ບຸນບ້ານເຮົາ. ໂອ້ ເຮົາຍ່າງກ່ຽວຈົນມາຮອດພີ້ ຄ່ອຍເລາະຄ່ອຍຊົມມາ ກ່ຽວຊ້າຍກ່ຽວຂວາເນາະ. ສະບາຍດີ ອ້າຍຊື່ຫຍັງເນາະ? ອ້າຍຊື່ແກ່ນຈັນ. ອ້າຍແກ່ນຈັນແມ່ນບໍ່? ມື້ນີ້ອ້າຍມາກັບໃຜນະ? ອ້າຍມາຫຼິ້ນບຸນພະທາດຫຼວງວຽງຈັນ. ໂຊນທາງນອກນີ້ເຂົາເຈົ້າຄົນຫຼາຍ ເພາະວ່າ ມາຜູ້ດຽວ ເດັກໄອດອລນີ້ເຂົາເຈົ້າມາຕັ້ງບູດຢູ່ແຖວນີ້. ອ້າຍເຄີຍໃຊ້ຖົງຢາງອະນາໄມທີ່ເປັນຍີ່ຫໍ້ເກດສ້າງຂອງເຮົາບໍ່? ເຈົ້າໜ້າທີ່ເພິ່ນຈັບເຈົ້າ. ໂອ້ຍ ມີຫຼາຍແບບເນາະ ມີທັງແບບປາ ແບບທີ່ ບົວແມ່ນຫຍັງ? ວ້າວ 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 ຂໍຖ່າຍຮູບກັບແດ່ຈັກໜ້ອຍໜຶ່ງເນາະ. ລາວໄດ້ລາງວັນບໍ່? ໂຕນີ້ເນາະ ຈະມີຢູ່ທາງໃນກັນເລີຍນັ້ນເອງອ້າຍ ອ້າຍສາມາດເອົາໄປໃຊ້ໄດ້ເລີຍ ຝາກໄວ້ບໍລິການກັບແບຣນຖົງຢາງອະນາໄມເກດສ້າງພຣີມຽມຄອດຕອນເດີອ້າຍເດີ. ນີ້ແຫຼະເນາະທຸກຄົນເນາະ ຜູ້ໃດທີ່ວ່າຍ່າງກາຍໄປກາຍມາ ມາແວ່ບູດຂອງພວກເຮົາກ່ອນເນາະ ມາແວ່ບູດຂອງພວກເຮົາກັນກ່ອນ ກັບທາງເກດສ້າງພຣີມຽມຄອດຕອນຂອງເຮົານັ້ນເອງ. ເກດສ້າງພຣີມຽມຄອດຕອນເປັນຖົງຢາງອະນາໄມທີ່ເປັນແບຣນຈາກທາງສະຫະລັດອາເມລິກາ ແລະ ພວກເຮົານຳເຂົ້າມາຈາກປະເທດຫວຽດນາມໂດຍຕົງນັ້ນເອງເນາະ ນຳເຂົ້າມາຈາກທາງປະເທດຫວຽດນາມໂດຍຕົງ. ຫຼາກຫຼາຍກັນເຖິງ 10 ຢ່າງ 10 ລາຍການ ຫວັງບໍ່ຜິດກັນຢ່າງແນ່ນອນເນາະ 10 ຢ່າງ 10 ລາຍການເນາະ ຫາໃສບໍ່ໄດ້ອີກແລ້ວເນາະ. ໃນຊົ່ວໂມງນີ້ມີແຕ່ວີໂວ້ເທົ່ານັ້ນເນາະທີ່ຈັດໃຫ້ເນາະ ໜຶ່ງແຖມ 10 ຫວັງບໍ່ຜິດ ຢ້ຳ. ໄດ້ລົດເລີຍ ຈັດໜຶ່ງ 433,000. ໂດຍ ໄປລອງກ່ອນເນາະ ໄປລອງກ່ອນ ບັດມາຈຶ່ງເອົາເນາະ. ໂອເຄ ບາຍບາຍ ແລ້ວມາແວ່ເດີ ມາແວ່ສະພານ. ໂດຍ ແມ່ນໆ ຊື້ສອງແຖມແກັດໜຶ່ງ. ເອົາ ເຊີນສອບຖາມຂໍ້ມູນເພີ່ມເຕີມນຳພະນັກງານເດີ. ຄັນເອົາໂປ 10 ແກັດແລ້ວເຮົາຈະແຖມແຕ່ລົດ. ໂດຍ ຄັນເອົາໂປລົດ ມັນຈະບໍ່ໄດ້ຂອງແຖມອື່ນ ຈະໄດ້ແຖມເປັນນົມ. ຄັບ ເຖິງບອກພີ່ນ້ອງ ພະນັກງານເຂົາສອບຖາມຂໍ້ມູນ ເຂົາວ່າເອົາແບບໃດ ທຸກຄົນຈະໄດ້ປັບ ຈະໄດ້ຂອງແຖມເປັນໂຕນັ້ນ ຍັງອີກມີຈຳນວນຈຳກັດພີ່ນ້ອງ. ຂອງການຈາດີທອງ ລອງມາເປີດໃຈນຳພວກເຮົາເລີຍ. ມາດູພໍ່ແມ່ເຖົ້າແກ່ທີ່ຈະຫາລູກຄ້າ ພວກເຮົາ ນ້ອງໆ ມາສິບຕໍ່ໄປລູກ ມາເອົາໂນພາຄິວ USB ໄປ ແປດເກົ້າສອງສາມໜຶ່ງສອງສາມຫ້າສາມ ຢາກລອງຊິມຜະລິດຕະພັນນ້ຳດື່ມ ນ້ຳດື່ມຫົວເຊື້ອ ມີຫຼາກຫຼາຍມາກມາຍ ບໍ່ວ່າຈະເປັນການໃຊ້ໄວ້ເປັນເລື່ອງ ບໍ່ວ່າຈະເປັນພາວເວີແບັງໃນໂຕ ເອົາພວກເຮົາມາຕອບໂຈດເນາະ ສົນໃຈຢ່າລືມເອົາເລີຍ. ນີ້ ລາຄາເຊັດນີ້ພຽງແຕ່ 300,000 ກີບເດີລູກຄ້າເດີ ມາເລີຍໃນຊ່ວງນີ້ ໃຜທີ່ວ່າຂາຍໄປຂາຍມາແລ້ວ ແວະວຽນມາຊື້ຂອງຈັດກັນໄດ້ເລີຍໃນຊ່ວງນີ້ ໂປຣໂມຊັນໃນຊ່ວງນີ້ລູກຄ້າຢ່າລືມເດີ ຊື້ສາມຢ່າງລູກຄ້າເອົາໄປເລີຍທັນທີ 200,000 ກີບ 34,000 ຖົງຢາງຢູ່ໃສ? ຂໍຖົງຢາງໄປເກັບໄວ້ທາງໜ້າພ້ອມ ໂຕແຕ່ບໍ່ໄດ້ ຂໍ 34,000. ກຽມ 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 ພີ່ນ້ອງ ກຽມໄວ້ ຫົວສັນຍົກຂຶ້ນມາ ຍົກຂຶ້ນມາ ຖືວ່າຄຸ້ມແລ້ວ ໄດ້ຂອງແຈກຂອງແຖມໄປນຳເຕີມ ຊື້ໜຶ່ງປຸກແຖມມາອີກໜຶ່ງປຸກ ແຖມຈອກໜ້າມາອີກໜຶ່ງໜ່ວຍ ໄດ້ລຸ້ນໄອໂຟນ 17 ໂປຣແມັກນຳເຕີມ ເອົາຕິ ມາແມ່ເຊັດໃຫຍ່ຫັ້ນ ໂຈໂຈ ໂຈໂຈ ເອົາໃໝ່ ເອົາໃໝ່ ເຮົາຊິຈັດອີກ ແມ່ນໃຜທີ່ວ່າມາເອົາສອງຄົນແລກເດີ ກະເປົາງາມໆ ກະເປົາງາມໆ ໂຕນີ້ມາເອົາໄປໂລດ ມາເອົາໄປໂລດ ແຖມແກ້ວນ້ຳ ແຖມກະເປົາໃຫ້ອີກ ເອົາສອງຄົນເທົ່ານັ້ນ ສອງທ່ານເທົ່ານັ້ນ ສອງລູກຄ້າເທົ່ານັ້ນ ເຮົາຈະໄດ້ເຊັດໃຫຍ່ ກະປຸກໃຫຍ່ 250 ກຣາມ ເປັນ 500 ກຣາມເລີຍ ແຖມກະເປົາ ແຖມຈອກນ້ຳໃຫ້ອີກ ມາແມ່ ໜຶ່ງແຖມໜຶ່ງ. ປົກກະຕິຊື້ຄົນໜຶ່ງລ້ານເປັນຂອງເຂົາ ເລີ່ມມາຫຼາຍແລ້ວ ມື້ສຸດທ້າຍນີ້ຫຼາຍຢູ່ແລ້ວເນາະ. ອັນນີ້ໃສ່ເຂົ້າໄດ້ເດີ ຂ້າພະເຈົ້າເຄີຍໃສ່ແລ້ວເນາະ ເຄີຍໃສ່ເຂົ້າ. ນີ້ອາຫານໄທ ຄົນເຕັມອັນນີ້ນະ. ເອົາມາທານໄດ້ເດີ ເຂົ້າໄປເບິ່ງກັນໄດ້ເນາະ ຂະໜົມເທສໂຕ້ຫໍ່ລະ 10,000 ກີບລູກຄ້າເນາະ ເຮົາມີທັງຂະໜົມ ມີທັງຂອງກິນ ແລ້ວກໍມີທັງເຄື່ອງໃຊ້ເນາະ ເຄື່ອງໃຊ້ຂອງເຮົາຈະມີເປັນຄຣີມອາບນ້ຳຂອງເດັກນ້ອຍເນາະລູກຄ້າເນາະ ແລ້ວກໍມີເປັນສະບູນົກແກ້ວເດີ ເຮົາມີຄຣີມອາບນ້ຳຂອງເດັກນ້ອຍ ແລ້ວກໍມີເປັນສະບູນົກແກ້ວລູກຄ້າ ເອົາມາເລືອກເບິ່ງກັນໄດ້ເນາະ ຖືກອົກຖືກໃຈໂຕໃດຂໍໃຫ້ຊື້ ບໍ່ມັກບໍ່ຊື້ບໍ່ຫ້າມບໍ່ວ່າກັນລູກຄ້າເນາະ ວັນນີ້ເຮົາມີກະຕິກາງ່າຍໆ ທ່ານໃດຊື້ຄົບ 150,000 ກີບ ຄົບ 150,000 ກີບເນາະ. ສຳລັບທ່ານໃດທີ່ວ່າຢາກເພີ່ມນ້ຳໜັກໃຫ້ລູກນ້ອຍຫຼານນ້ອຍ ນ້ຳໜັກບໍ່ຢູ່ໃນເກນມາດຕະຖານ ກິນຫຼາຍເທົ່າໃດກໍບໍ່ຮູ້ ນ້ຳໜັກຍັງຢູ່ຄືເກົ່າຢູ່ເນາະ ຢາກໃຫ້ທ່ານໄດ້ລອງແລະກໍບອກວ່ານົມຜົງຂາຍດີຂອງເຮົາເນາະ ມັນເປັນຈັ່ງໃດ ນົມຜົງກາມີຂອງເຮົາກັບປະສານ ມາ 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 ເລືອກເລີຍ ເລືອກເລີຍ ນົມຜົງກາມີຂອງເຮົາຈະເປັນລົດນ້ຳເຜິ້ງເດີ ແມ່ໆຫຼາຍທ່ານ ພິເສດໄປກໍໄດ້ເນາະ ມາເລີຍ ເຈ້ເຂົາບອກວ່າ ຊື້ສາມຫໍ່ແລ້ວແຖມຟຣີອີກໜຶ່ງ ແລະຍັງບໍ່ພໍແຖມຟຣີອີກໜຶ່ງຫໍ່ ໂອ້ ໄດ້ເທົ່າໄຫຼ ໃຫ້ພວກເຮົາທັນທີນະລູກຄ້າເດີ ສາມແຖມໜຶ່ງ ເພາະສະນັ້ນຂະໜົມໂກແກ່ຂອງພວກເຮົາ ຖົງໜຶ່ງເນາະ ຖົງໜຶ່ງມີຢູ່ 12 ຫໍ່ ແລະຊື້ສາມຖົງແຖມຟຣີໜຶ່ງຖົງ ໃນລາຄາ 45,000 ກີບ ແລະແຖມຟຣີອີກໜຶ່ງຫໍ່ ພີ່ນ້ອງ ມາເລີຍ ມາເລີຍ ຍັງບໍ່ຫຼາຍແລ້ວເດີ ຍັງບໍ່ຫຼາຍແລ້ວເດີ. ຂະໜົມເອວາ ແຊບ ລົດສາລີ ລົດຊັອກໂກແລັດ ເອົາຕົວໃດອີກລະ ຊັອກໂກແລັດຫວາ ມາ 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 ຂອງແຖມໃຫ້ນ້ອງຂ້ອຍແດ່ເຈົ້າ ຂອງແຖມມີບໍ່ ເອົາຂະໜົມເອວາຖົງໜຶ່ງແດ່. ໂອ້ ເກືອບເລີຍ 50,000 ອ່ະ ແຖມເດີຄົນສວຍ ອັນນີ້ຄົນເຕັມ ເອົາຂະໜົມເອວາ ຊັອກໂກແລັດ ໃສ່ຖົງໃຫ້ແດ່ ເຮົາມີແລ້ວ ຜູ້ໃດທີ່ວ່າຕ້ອງການຢາກໄດ້ເໝົາໄດ້ເລີຍນະ ລົດຊັອກໂກແລັດ ມາເລີຍ ມາ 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 ເຫຼືອ 13 ແກ້ວສຸດທ້າຍ ມີຜູ້ໃດຕ້ອງການບໍ່ ແກັດ 120,000 ກີບເທົ່ານັ້ນ ແກັດ 120,000 ກີບເທົ່ານັ້ນ ເອື້ອຍ ເອົາບໍ່ເອື້ອຍ ໝົດແລ້ວໝົດເລີຍນະ ໝົດແລ້ວໝົດເລີຍ ຢ້ຳ ຢ້ຳ ແພັກໜຶ່ງ 22,000 ກີບ ຊື້ສອງແພັກເຮົາແຖມອັນນີ້ໃຫ້ເລີຍ ໝີ່ໄທ ເອົາຕົວນີ້ເລີຍ ຊື້ສອງແພັກເຮົາແຖມບ່ວງສ້ອມໃຫ້ເດີ ເຮົາແຖມບ່ວງແຖມສ້ອມໃຫ້ເນາະ ເປັນຄືໃຊ້ແບບນີ້ເລີຍ ມີຜູ້ໃດຢາກໄດ້ບໍ່ ສຳລັບ ຜູ້ສາວ ສາວໄວລຸ້ນນີ້ເຕັມເລີຍ ສາວນ້ອຍ ໂອ້ ເລີຍເຈົ້າ ຂົາເຈົ້າໄປເຊົ່າຊຸດມາລໍຖ່າຍຮູບໃຊ່ບໍ່? ຮອງໄປຊື້ໃຫ້ຜູ້ສາວເລີຍ ຊື້ໃຫ້ຜູ້ສາວເລີຍ. ເຂົ້າມາເລືອກມາລອງກ່ອນໄດ້ເດີ ລູກຄ້າທີ່ຂາຍ ອັນນີ້ລາວຂາຍນ້ຳຫອມເດີ ລອງກ່ອນໄດ້. ຊື້ແລ້ວກໍຂັບໄປໃສ ດຽວມື້ນີ້ຊິແຈກເງິນ 20 ລ້ານ ບໍ່ໄດ້ຕົວະເດີ ບໍ່ແພ້ເດີ. ໄປລອງກິນເຂົ້າກິນນ້ຳກ່ອນ ດຽວມື້ນີ້ຊິແຈກເງິນ 20 ລ້ານ. ຖ້ານ້ອງບົວພາມາແຈກແທ້ 20 ລ້ານເລີຍ. ຢາກໄດ້ເສື້ອງາມໆຂອງອາໂນ 149,000 ກີບ ເສື້ອຜ້າດີ ໃສ່ດີ ໃສ່ໂດນ. ເມື່ອວານນີ້ໃສ່ໄປແລ້ວ ເພິ່ນກໍໄດ້ສັ່ງ. ເອົາຂຶ້ນມາເລີຍ ຂຶ້ນມາເລີຍ ຂຶ້ນມາລຸ້ນ ນີ້ຂຶ້ນມາລຸ້ນສ່ຽງໂຊກເລີຍ ນີ້ມາປິ່ນຈັ່ງຊີ້ ຂຶ້ນມາເລີຍ. ໄດ້ສິດໃນການແຖມເນາະ. ໂດຍ ປິ່ນເລີຍເຈົ້າ. ຕອນນີ້ຊື້ສອງແຖມໜຶ່ງ ຕັ້ງໃຫ້ໃນລາຄາພິເສດຕັ້ງແຕ່ຫົວເວັນເລີຍ. ໄດ້ ໄດ້ ຕັ້ງໃຫ້ໃນລາຄາພິເສດຕັ້ງແຕ່ຫົວເວັນກັນເລີຍເດີ. ໂອ້ ໄດ້ຈອກໜຶ່ງໜ່ວຍ ຕຽມພ້ອມມາຈອກ. ເນາະ ສາມາດຊື້ໄດ້ຢູ່ທາງເບື້ອງຊ້າຍມືຂອງທຸກທ່ານເລີຍເດີ. ຊື້ໄດ້ຢູ່ທາງເບື້ອງຊ້າຍມືເນາະ. ຊື້ແລ້ວຢ່າລືມມາຫຼິ້ນເກມ ຊື້ແລ້ວກໍຢ່າລືມມາໝູນວົງລໍ້ກັນດ້ວຍ. ຢ່າລືມພາລູກສາວລູກຊາຍມາຫຼິ້ນເກມກັນເດີ. ໃຜຖືໄດ້ຫຼຽນແລ້ວເນາະ ໃຜຖືໄດ້ຫຼຽນແລ້ວ ໄດ້ຄູປອງແລ້ວ ມາຫຼິ້ນເກມ ມາຫຼິ້ນກິດຈະກຳກ່ອນ. ສະບາຍດີເອື້ອຍ. ໂອ້ຍ ຊື້ຂະໜົມໃຫ້ລູກສາວລູກຊາຍບໍ່? ຊື້ແລ້ວແມ່ນບໍ່? ລໍຖ້າເນາະ ລໍຖ້າໃນການຫຼິ້ນເກມ ຫຼິ້ນກິດຈະກຳກັນ. ພີ່ຖືບອກເອງວ່ານີ້ ທາງຫຼັງເຮົາລໍມາເບິ່ງຄົນ. ກໍຮູ້ວ່າຫົວໜ້າບອກ ບັນຍາກາດ. ເອົາ ລອງເບິ່ງໄດ້ນຳພີ່ນ້ອງ ແວ່ຊື້ເບິ່ງທາງກັນໄດ້ເດີ. ເອົາຊີມເບິ່ງໄດ້ເດີ ຊີມເບິ່ງໄດ້ ຊີມເລີຍຈ້ະ. ໃຈຕອນນີ້ກໍຖືກໃຈຄັກຄັບ ແຕ່ວ່າເຮົາຕ້ອງສ່ຽງ. ເຈົ້າໜ້າຕາມມາ ຜູ້ສາວກັບແລ້ວ. ເຂົ້າຄືນໄປພຸ້ນຫວາ. ອໍ ເຂົ້າໂຊນນີ້. ເບິ່ງທາງ ເບິ່ງທາງ. ຂາຍນ້ຳ ຂາຍນ້ຳ. ເຂົ້າໄປໂຊນນີ້ແລ້ວກໍປິດຄລິບແລ້ວທຸກຄົນເອີຍ. ຈຶ່ງຖ່າຍໃໝ່ໃນເວທີກາງບຸນທາດຫຼວງຈັກໜ່ອຍນະ ແລ້ວກໍຖ່າຍເພິ່ນຈູດອັນນະ ຜູ້ ແລ້ວກໍຈົບແລ້ວເນາະ. ຂອງຢູ່ຂອງກິນອັນນີ້ ສັດກຸງບອກກຸງເປົ້າຢູ່ທາງນີ້ ຂອງຢູ່ຂອງກິນຢູ່ທາງນີ້. ໂອ້ ຫຼາຍອາຫານການກິນທຸກຄົນນະ. ເຈົ້າສັດກຸງເປົ້າ. ເປັນຕິ່ນສາມຊັ້ນເດ້ນີ້ເນາະ. ໂອ້ ໝູ ໂອ້ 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 ຢູ່ແບບນີ້ເລີຍ. ມີຕຳນີ້ ເບຍ ກໍຕຳ ມາຫອມມາປຸງ. ພີ້ເນາະ ຍິງປອກຍິງປືນຢູ່ທາງນີ້ພີ້. ໂອ້ ຫຼາຍໂຊນ ຫຼາຍຈຸດ ຫຼາຍບ່ອນເລາະມື້ນີ້. ອັນນີ້ໂຮງແຮມຫວາ? ໂຮງແຮມຢູຫຼາ. ອອກມາດ້ານນອກເຂດງານບຸນແລ້ວນີ້. ໄປໃສ? ໄປໃສ? ໄປພຸ້ນ ໄປພຸ້ນຫວາ? ໄປ. ຝາກລົດຝາກຫຍັງຢູ່ພີ້. ຜູ້ສາວນ້ອຍສັກກຸງເປົາເດ້ນີ້. ຊື່ບໍ່ແຕ່ບໍ່ແຕ່ບໍ່. ເບິ່ງເຂົາສັກ ຍັງບໍ່ສັກ ຍັງບໍ່ສັກ. ໂອ້ ບໍ່ແຕກຊ້ຳ ສອງສາວສັກກຸງເປົາບໍ່ແຕກ. ໂອ້ ເຮົາອອກມາຮອດພີ້ແລ້ວທຸກຄົນ. ຍາວສົມຄວນລະ. ເອົາ ຄລິບນີ້ປະມານນີ້ຊະທຸກຄົນ. ດຽວມື້ແລງເຮົາຈຶ່ງຈະຖ້າຖ່າຍອັນໂຕທີ່ເພິ່ນອັນເຮັດອັນນັ້ນຫັ້ນເນາະ ຖ່າຍເວທີກາງ ແລ້ວກະຈູດບັ້ງໄຟ ຜູ້ບັ້ງໄຟນັ້ນຫັ້ນ. ຖ້ານັ້ນກໍເຂົ້າໄປໝູ່ບ້ານເຮືອນລາວຫັ້ນອີກ ແລ້ວກໍຈົບຄລິບລະມື້ນີ້ນະ. ເອົາໄວ້ພົບກັນໃໝ່ຄລິບຖັດໄປເນາະທຸກຄົນ. ເຈົ້າກຳລັງມາຫຼາຍເດ້. ທາງໜ້ານີ້ໄປເຂົາເຈົ້າກໍຝາລົດຝາລາງລະ. ນີ້ເອົາເນາະ ເອົາທຸກຄົນ ຂອບໃຈ ພົບກັນໃໝ່ ສະບາຍດີ.